ຂ້ອຍກໍບໍ່ໄດ້ເອີ້ນວ່າເປັນອາຈານ ເປັນຄູອີ່ຫຍັງມາສອນທຸກຄົນເດີເນາະ. ເປັນພຽງນັກເທຣດເດີນີ້ແຫຼະເນາະ ທີ່ເອົາຄວາມຮູ້ມາແຊມາແບ່ງປັນໃຫ້ທີມງານເບິດທຸກຄົນເນາະ. ກະແນ່ນອນ ກ່ອນທີ່ວ່າເຮົາຈະໄປເທຣດໄປລົງທຶນທຸກຄົນເນາະ ການຮຽນຮູ້ນີ້ເປັນສິ່ງທີ່ສຳຄັນທີ່ສຸດເນາະ. ຖ້າເຮົາຫວັງວ່າຈະເຂົ້າມາໃນວົງການແລ້ວ ຈະຫາເງິນໄດ້ເລີຍເນາະ ໂດຍບໍ່ມີການສຶກສາ ໂດຍບໍ່ມີການຮຽນຮູ້ຫຍັງເລີຍນີ້ ຂ້ອຍວ່າເປັນໄປບໍ່ໄດ້ເນາະ. ຖ້າວ່າເຂົ້າມາແລ້ວຊິຝາກເງິນເຂົ້າມາເນາະ ເທຣດເລີຍນີ້ ໂອ້ ອັນຕະລາຍເນາະ ມີໂອກາດທີ່ຈະເສຍເງິນຫຼາຍກວ່າເນາະ. ແຕ່ຄົນທີ່ຈະຢູ່ລອດໃນວົງການນີ້ ຢ່າລືມເລີຍເນາະ ການສຶກສາຮຽນຮູ້ນີ້ເປັນສິ່ງສຳຄັນເນາະ. ໂອເຄ ມາ ມື້ນີ້ຂ້ອຍກະມີໂອກາດໄດ້ມາເຜີຍແຜ່ ໄດ້ມາແບ່ງປັນໃຫ້ທຸກຄົນເນາະ. ສຳລັບບົດຮຽນໂຕນີ້ ຖາມວ່າມັນດີທີ່ສຸດບໍ່? ມັນກະບໍ່ໄດ້ດີທີ່ສຸດເນາະ ແຕ່ວ່າຂ້ອຍຄິດວ່າມັນເປັນປະໂຫຍດກັບທຸກຄົນເນາະ ເອົາມາເຜີຍແຜ່ ເອົາມາແບ່ງປັນໃຫ້ເນາະ. ໂອເຄ ທຸກຄົນເນາະ ມາ ດຽວເຮົາມາເລີ່ມບົດທີທຳອິດກັນເລີຍເນາະ. ຖ້າວ່າທຸກຄົນມີຕົວໃດບໍ່ເຂົ້າໃຈເດີເນາະ ຖາມໄດ້ເນາະທຸກຄົນເນາະ. ມີຕົວໃດທີ່ຍັງບໍ່ເຂົ້າໃຈ ໂອເຄເນາະ ຕົວນີ້ອະທິບາຍໃຫ້ແດ່ ກະທຸກຄົນໂນ້ດໄວ້ກໍໄດ້ເນາະ ຕອນທ້າຍດຽວຂ້ອຍຈະໃຫ້ທຸກຄົນໄດ້ຖາມເດີທຸກຄົນເດີເນາະ. ໂອເຄ ມາ ເຮົາມາເລີ່ມເຂົ້າເນາະ ສຳລັບລະດັບທີສີ່ເນາະ ຫຼືວ່າມື້ນີ້ນີ້ມີ ລະດັບທີສີ່ນີ້ມີບົດທີເຈັດກັບບົດທີແປດເນາະ ລະດັບທີຫ້າມີບົດທີເກົ້າກັບທີ 10 ເນາະ. ໂອເຄ ມາ ໄປໜ້ານີ້ ການຄຸ້ມຄອງຄວາມສ່ຽງທຸກຄົນເນາະ ເນາະ ຕົວນີ້ນີ້ຈະເປັນບົດທີເຈັດເລີຍເນາະ. ກົດເຫຼັກຂອງນັກເທຣດມືອາຊີບຄືການປ້ອງກັນເງິນທຶນເດີທຸກຄົນເດີ ປ້ອງກັນເງິນທຶນກ່ອນຄິດຫາກຳໄລເນາະ. ກົດ 1 ຫາ 2 ເປີເຊັນເນາະ ຢ່າສ່ຽງເງິນເກີນ 1 ຫາ 2 ເປີເຊັນຂອງເງິນທຶນທັງໝົດໃນການເທຣດໃນໜຶ່ງໄມ້ ເຫັນບໍ່? ເປັນຫຍັງເຂົາຄືວ່າບໍ່ໃຫ້ອອກໄມ້ໃຫຍ່ເກີນໄປເນາະ? ຕົວຢ່າງວ່າມີງົບຢູ່ 1000 ຫຼຽນເນາະ 1000 ຫຼຽນ ຖ້າຂາດທຶນໜຶ່ງໄມ້ເນາະ ບໍ່ຄວນໄປເກີນເນາະ ຖ້າຂາດທຶນໜຶ່ງໄມ້ລະບໍ່ຄວນໄປເກີນ 10 ຫຼືວ່າ 20 ຫຼຽນເນາະ ເຫັນບໍ່? ອັນນີ້ນີ້ເປັນການແບບເຮົາຄຸ້ມຄອງຄວາມສ່ຽງນີ້ເປັນສິ່ງທີ່ດີທີ່ສຸດເລີຍເນາະ ໄປໄມ້ນ້ອຍໆກ່ອນທຳອິດ ເຫັນບໍ່? ຄືວ່າເນາະ risk reward ratio ເນາະ ຫຼືວ່າ RR ແບບນີ້ນີ້ ການວາງແຜນເນາະ ໃຫ້ໄດ້ກຳໄລຫຼາຍກວ່າຂາດທຶນເນາະ ກໍຄືການຄູນເງິນຫັ້ນນະເນາະ. ນີ້ຄືແບບເຮົາໄປໜຶ່ງຫຼຽນເສຍ ເຮົາກໍຄູນເປັນສອງ ສອງເສຍເຮົາຄູນເປັນສີ່ ເສຍສີ່ ຍ່ອມເປັນແປດເລີຍເນາະ ຄູນຂຶ້ນໄປແບບນັ້ນເລີຍເນາະ. Stop loss ເນາະ ແນ່ນອນເນາະ stop loss ນີ້ຕ້ອງມີເດີທຸກຄົນເດີເນາະ ເປົ້າເສຍໃນໜຶ່ງຮອບບໍ່ ໃນໜຶ່ງມື້ເນາະ ເຮົາກໍຕ້ອງໄດ້ມີເນາະ ຕ້ອງຕັ້ງຈຸດຂາດທຶນເນາະ ທຸກຄັ້ງເພື່ອປ້ອງກັນບໍ່ໃຫ້ພອດແຕກເນາະ. ເຫັນບໍ່? ອັນນີ້ກໍເປັນສິ່ງສຳຄັນເນາະ. ມາ ດຽວເຮົາໄປໜ້າຕໍ່ໄປ. ຕົວນີ້ກໍເປັນຫົວຂໍ້ຄ່າວໆຊື່ໆເນາະ ຍັງບໍ່ທັນໄດ້ເຈາະເລິກທຸກຄົນເນາະ. ສຳລັບຈິດຕະວິທະຍາເດີທຸກຄົນເດີເນາະ ອັນນີ້ນີ້ຂ້ອຍໄດ້ເຜີຍແຜ່ໄປໃນບົດທີແປດເນາະ ແຕ່ວ່າຈະມາເວົ້າຄືນເນາະ ເພາະວ່າມັນເປັນຫົວບົດທີ່ສຳຄັນຫຼາຍເດີທຸກຄົນເດີເນາະ ວ່າເລື່ອງຈິດຕະວິທະຍາການເທຣດເນາະ. ໃນໂລກຂອງການລົງທຶນ ມີຄຳເວົ້າຄຳໜຶ່ງວ່າ ການເທຣດແມ່ນການຕໍ່ສູ້ກັບຕົວເອງ ຫຼາຍກວ່າການຕໍ່ສູ້ກັບຕະຫຼາດ. ເຖິງວ່າທ່ານຈະມີລະບົບເທຣດທີ່ດີທີ່ສຸດໃນໂລກ, ແຕ່ຖ້າຈິດໃຈບໍ່ນິ່ງ, ທ່ານກໍບໍ່ສາມາດປະສົບຄວາມສຳເລັດໄດ້. ເຫັນບໍ່ທຸກຄົນເນາະ? ຕົວນີ້ແຫຼະສຳຄັນ. ຕົວທີໜຶ່ງເນາະ ສອງອາລົມຫຼັກທີ່ຄວບຄຸມນັກເທຣດເນາະ. ໜຶ່ງເລີຍ ຄວາມໂລບເນາະ ເກີດຂຶ້ນເມື່ອເຫັນກຳໄລຫຼາຍແລ້ວບໍ່ຍອມປິດ ເພາະຢາກໄດ້ຕື່ມ ຫຼື ເປີດອໍເດີໃຫຍ່ເກີນໂຕເນາະ overload ເພື່ອຫວັງລວຍທາງລັດ. ຄວາມຢ້ານເກີດຂຶ້ນເມື່ອກຣາຟແລ່ນໄປຜິດທາງເນາະ ຟ້າວປິດຂາດທຶນ ຫຼືວ່າ cut loss ເນາະ ໄວເກີນໄປ ທັງທີ່ຍັງບໍ່ຮອດຈຸດ stop loss ຊ້ຳເນາະ ຈຸດ SL ເນາະ ຫຼືບໍ່ກ້າເຂົ້າອໍເດີຕາມລະບົບທີ່ເຄີຍເສຍມາກ່ອນ. ເພາະເຄີຍເສຍມາກ່ອນເນາະ ຕົວນີ້ມັນມີຄວາມໂລບກັບຄວາມຢ້ານເນາະ ວ່າເລື່ອງອາລົມຂອງນັກເທຣດນີ້ເນາະ. ສອງມາກັບວົງຈອນເນາະ ວົງຈອນອາລົມຂອງນັກເທຣດ. ໜຶ່ງ ຄວາມໝັ້ນໃຈເນາະ ເມື່ອເລີ່ມໄດ້ກຳໄລແລ້ວເລີ່ມມີຄວາມໝັ້ນໃຈເນາະ. ສອງມາກັບຄວາມປະໝາດ ເມື່ອໄດ້ກຳໄລຕິດຕໍ່ກັນ ຈົນຄິດວ່າຕົວເອງເກັ່ງເນາະ ເລີ່ມລົງທຶນໜັກຂຶ້ນເນາະ. ສາມມາ ການປະຕິເສດຄວາມຈິງເນາະ ເມື່ອກຣາຟນີ້ເລີ່ມຜິດທາງ ແຕ່ບໍ່ຍອມຂາດທຶນ ເພາະເຊື່ອວ່າຈະກັບເນາະ ເພາະເຊື່ອວ່າມັນຈະກັບມາໄດ້ເນາະ ນະ. ຕົວທີສີ່ກໍຕົກໃຈ ເມື່ອເຫັນພອດຕິດລົບຫຼາຍ ຈົນຕັດສິນໃຈປິດອໍເດີເນາະ ໃນຈຸດທີ່ຂາດທຶນຫຼາຍທີ່ສຸດເນາະ ສຳລັບຕົວນີ້. ຕົວທີສາມ ວິທີສ້າງຈິດວິທະຍາທີ່ເຂັ້ມແຂງ. ຕົວທີໜຶ່ງເນາະ ຍອມຮັບຄວາມສ່ຽງ. ກ່ອນກົດບາຍ ຫຼືວ່າກົດເຊລ ທ່ານຕ້ອງຍອມຮັບໃຫ້ໄດ້ວ່າເງິນເນາະ ກ້ອນນີ້ນີ້ມີໂອກາດເສຍ ແມ່ນບໍ່? ຖ້າຍອມຮັບບໍ່ໄດ້ ໝາຍຄວາມວ່າທ່ານລົງທຶນຫຼາຍເກີນໄປ ເຫັນບໍ່? ຕົວນີ້ເນາະ ອັນນີ້ຄືທຳອິດເລີຍເນາະ ທຸກຄົນຕ້ອງຍອມຮັບໃຫ້ໄດ້ວ່າ ເງິນທີ່ເຮົາຈະອອກອໍເດີໄປນີ້ ມັນມີໂອກາດທີ່ຈະໄດ້ເນາະ ມີໂອກາດທີ່ຈະເສຍໄປເບິດເນາະ ເສຍໄປເບິດເລີຍແຫຼະເນາະ ອັນນີ້ຄືເຮົາຕ້ອງຍອມຮັບໃຫ້ໄດ້ເນາະ. ຕົວທີສອງມາເນາະ ຄິດເປັນເປີເຊັນເນາະ ຢ່າເບິ່ງກຳໄລ ຂາດທຶນເປັນຈຳນວນເງິນ ເພາະມັນຈະກະຕຸ້ນອາລົມ ແຕ່ໃຫ້ເບິ່ງເປັນເປີເຊັນຂອງພອດ ເຫັນບໍ່? ຄືທີ່ຂ້ອຍເວົ້າຕະຫຼອດເນາະ ຂ້ອຍເຂົ້າໄປເທຣດເກັບນີ້ ຂ້ອຍຈະເກັບພຽງແຕ່ເປົ້າໝາຍ 10% 20% ຂອງພອດເທົ່ານັ້ນເນາະ. ຖ້າວ່າເຮົາຫວັງວ່າຊິໄດ້ເປັນຈຳນວນເງິນນີ້ເນາະ ຄືຕົວຢ່າງວ່າທຸກຄົນມີ 10 ຫຼຽນເນາະ ແລະ ໄດ້ກຳໄລ 10 ຫຼຽນ ແນ່ນອນເນາະ ຖ້າເຮົາເບິ່ງວ່າຈຳນວນເປັນເງິນນີ້ 10 ຫຼຽນມັນບໍ່ໄດ້ຫຼາຍໃດເນາະ ແຕ່ຖ້າໄລ່ເປັນເປີເຊັນແມ່ນເນາະ ປຽບທຽບໃສ່ຕົ້ນທຶນນີ້ 10 ເປີເຊັນ ເອີຍ ບໍ່ແມ່ນ 10 ຫຼຽນນີ້ ກຳໄລ 10 ຫຼຽນກໍ 100% ແລ້ວເດ້ເນາະ. ນີ້ແຫຼະເປັນສິ່ງສຳຄັນເນາະ ບາງຄົນ 10 ຫຼຽນຂຶ້ນໄປ 20 ຂຶ້ນໄປ 30 40 ຫຼືວ່າຂຶ້ນໄປຮອດ 100 ກໍຍັງມີເດີທຸກຄົນເດີເນາະ. ຖ້າงั้ນກໍເບິ່ງເປັນເປີເຊັນເນາະ ເຮົາຕ້ອງຄິດໄລ່ເປັນເປີເຊັນເນາະ. ມີແຜນການ ເຫັນບໍ່? ຕົວທີສາມເນາະ ວິທີສ້າງຈິດຕະວິທະຍາທີ່ເຂັ້ມແຂງ ເຮົາຕ້ອງມີແຜນການເນາະ ເທຣດດິ້ງແພນ ຕ້ອງຮູ້ບ່ອນເຂົ້າເນາະ ວ່າຈະເຂົ້າອໍເດີບ່ອນໃດ ແລະ ຈະອອກອໍເດີບ່ອນໃດເນາະ ກ່ອນທີ່ວ່າເຮົາຈະເລີ່ມເທຣດ. ຕົວຕໍ່ມາກໍບັນທຶກການເທຣດ ທຸກຄົນເນາະ ບັນທຶກການເທຣດ ເທຣດດິ້ງຈໍໂນເນາະ ເຮົາຕ້ອງບັນທຶກວ່າເປັນຫຍັງເຮົາຄືເຂົ້າອໍເດີນັ້ນ ແລະ ຮູ້ສຶກແນວໃດເນາະ. ເມື່ອຮຽນຮູ້ຈາກຄວາມຜິດພາດເນາະ ເພື່ອຮຽນຮູ້ຈາກຄວາມຜິດພາດ ທຸກຄົນເນາະ ຕົວນີ້ກໍຖືວ່າເປັນສິ່ງສຳຄັນຫຼາຍເນາະ ສຳລັບຈິດຕະວິທະຍາເດີເນາະ. ແຕ່ວ່າບົດນີ້ຂ້ອຍບໍ່ໄດ້ມາເນັ້ນກ່ຽວກັບຈິດຕະວິທະຍາ ທຸກຄົນເນາະ. ມາບົດທີເຈັດເລີຍ ທຸກຄົນເນາະ ເວົ້າເຖິງການຄຸ້ມຄອງຄວາມສ່ຽງເນາະ ຫຼືວ່າ ຣິສແມເນຈເມັນເນາະ. ໃນໂລກຂອງການເທຣດ ຜູ້ທີ່ເຫຼືອລອດຄືຜູ້ທີ່ຄວບຄຸມຄວາມສ່ຽງໄດ້ດີທີ່ສຸດເນາະ ຜູ້ທີ່ຄຸມຄວາມສ່ຽງໄດ້ດີທີ່ສຸດເດີເນາະ ຜູ້ທີ່ຢູ່ລອດ. ເຖິງວ່າທ່ານຈະມີເຕັກນິກການອ່ານກຣາຟທີ່ເກັ່ງເນາະ ປານໃດກໍຕາມ ຖ້າຂາດການຄຸ້ມຄອງຄວາມສ່ຽງເນາະ ພອດຂອງທ່ານກໍສາມາດແຕກ ແລະ ກາຍເປັນສູນໄດ້ພາຍໃນພິບຕາ ເຫັນບໍ່? ນີ້ແຫຼະທຸກຄົນເນາະ ຕົວທີໜຶ່ງເດີເນາະ ຫຼັກໆແລ້ວ ຫຼາຍຄົນ ເອົ້າ ເປັນຫຍັງເວລາທີ່ຂ້ອຍເທຣດໄດ້ເນາະ ເທຣດກຳໄລຫຼາຍໄປເລື້ອຍໆ ບັດຄວບຄຸມຕົວເອງບໍ່ໄດ້ເນາະ ເທຣດໄປຈົນເສຍເນາະ. ສາເຫດມັນເກີດຈາກເຮົາບໍ່ມີເປົ້າໝາຍທີ່ຊັດເຈນວ່າເທກໂປຣຟິດຂອງເຮົາເນາະ ຫຼືວ່າກຳໄລທີ່ເຮົາຈະເກັບໃນໜຶ່ງຮອບເທົ່າໃດ. ຖ້າວ່າເຮົາເທຣດແລ້ວເນາະ ບໍ່ມີເປົ້າເລີຍນີ້ ເຮົາຈະເທຣດເລື້ອຍໆ ເທຣດໄປ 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 ເອົາໄປເອົາມາລະຈົນເສຍເບິດເນາະ. ຖ້າເຮົາຢຸດໄດ້ນີ້ ຄືແບບວ່າເຮົາມີເປົ້າໝາຍແລ້ວເນາະ ເຮົາຈະຢຸດ ເຮົາຈະເຮັດຕາມເປົ້າໝາຍ ຫຼືວ່າຕາມແຜນທີ່ເຮົາວາງມາເນາະ. ຕົວນີ້ແຫຼະທຸກຄົນເນາະ ຫຼາຍຄົນນີ້ມີເນາະ ແຕ່ວ່າປະຕິບັດບໍ່ໄດ້ກໍອີກຢ່າງໜຶ່ງເນາະ ຫຼາຍຄົນນີ້ຍັງບໍ່ມີຊ້ຳເນາະ ອັນນີ້ໜ້າເປັນຫ່ວງເລີຍແຫຼະເນາະ. ເຮົາຕ້ອງຕັ້ງໃຫ້ມັນຊັດເຈນເດີທຸກຄົນເດີເນາະ ຕັ້ງໃຫ້ມັນຊັດເຈນ. ຄືມື້ນັ້ນເນາະ ຂ້ອຍຈະຍົກຕົວຢ່າງປະສົບການຈິງເລີຍເນາະ ທີ່ຈິງຂ້ອຍເປີດມີດຕິ້ງເທຣດມາເດືອນນີ້ເດີທຸກຄົນເດີ ເປີດມີດຕິ້ງເທຣດມາເດືອນນີ້ນີ້ ບໍ່ຄ່ອຍທີ່ຈະຕິດລົບເນາະ ແຕ່ວ່າມື້ວັນເສົາເນາະ ມື້ວັນເສົາ ຖ້າວ່າໃຜທີ່ໄດ້ເຂົ້າຮ່ວມເນາະ ໄດ້ເຂົ້າຮ່ວມມີດຕິ້ງນີ້ ຕອນເຊົ້ານີ້ຂ້ອຍຂາດທຶນເນາະ ຕິດລົບໄປວ່າຊັ້ນຊະ ແລະ ສະຕັອບລອສຂອງຂ້ອຍກໍຄືຫ້າອໍເດີເນາະ ຂ້ອຍພາດຫ້າອໍເດີຕິດຕໍ່ກັນ ພັກເນາະ ບໍ່ໄຫວຮອບນັ້ນເນາະ. ຖ້າເຮົາໄປຕໍ່ກໍມີໂອກາດທີ່ຈະເສຍເນາະ ເພາະວ່າກຣາຟມັນບໍ່ໂອເຄເນາະ ເຮົາວິເຄາະບໍ່ໄດ້ອີ່ຫຍັງຕ່າງໆເນາະ ສາເຫດມັນກໍລົ້ນເຫຼືອແລ້ວເນາະ ເຮົາເທຣດເສຍ ເທຣດພາດຮອດຫ້າໄມ້ລະ ພັກກ່ອນເນາະ ແລະ ບາດນັ້ນຄ່ອຍມາເປີດມີດຕິ້ງເທຣດອີກເນາະ ສາມຮອບເນາະ ກໍຄືຕອນ 1 ໂມງໄດ້ກຳໄລມາເນາະ ຕອນ 19 ໂມງໄດ້ກຳໄລມາ ແລ້ວກໍຕອນ 21 ໂມງຄ່ອຍໄດ້ກຳໄລມາເນາະ. ຈາກມື້ນັ້ນເນາະ ກັບມາມີກຳໄລໜ້ອຍໜຶ່ງ ຈາກທີ່ຕິດລົບໄປຮອບເຊົ້າ ເຫັນບໍ່? ຖ້າວ່າຂ້ອຍລົບຈົນພອດແຕກໃນຕອນເຊົ້າ ຈະເຮັດຈັ່ງໃດເນາະ? ເຮົາກໍບໍ່ມີເງິນມາເທຣດເອົາຄືນເນາະ. ອັນນີ້ແຫຼະເປັນສິ່ງສຳຄັນເດີທຸກຄົນເດີເນາະ. ເຮົາຕ້ອງມີສະຕັອບລອສກ່ອນ ກຣາຟມັນບໍ່ງາມແລ້ວ ບໍ່ຄວນທີ່ຈະໄປຕໍ່ໃນຊ່ວງນັ້ນເນາະ. ເຮົາຕ້ອງໃຈເຢັນໆ ຄວບຄຸມຕົວເອງໃຫ້ໄດ້ເນາະ. ເທຣດເສຍສ່ຳໃດກໍຢ່າຟ້າວເຕີມເຂົ້າໄປເທຣດໃໝ່ເນາະ. ຕົວນີ້ສຳຄັນເດີທຸກຄົນເດີເນາະ. stop loss ເນາະ ຈຸດຕັດຂາດທຶນເນາະ ແມ່ນເຂັມທິດເນາະ ເປັນເຂັມຂັດ ເອີຍ ທຸຍ ເນາະທຸກຄົນເນາະ ເຂັມທິດມາແຕ່ໃສ? ແມ່ນເຂັມຂັດນິລະໄພເນາະ ເພື່ອຊ່ວຍປິດອໍເດີອັດຕະໂນມັດເມື່ອລາຄາແລ່ນໄປຜິດທາງເນາະ ເພື່ອບໍ່ໃຫ້ເສຍເງິນຫຼາຍກວ່າທີ່ກຳນົດເນາະ. ມັນຕ້ອງມີເດີທຸກຄົນເດີ ມັນຕ້ອງມີເດີເນາະ stop loss ນີ້ຕ້ອງມີ. Take profit ເນາະ ຈຸດເກັບກຳໄລ ແມ່ນຈຸດທີ່ເຮົາພໍໃຈໃນກຳໄລ ແລະ ປິດອໍເດີກ່ອນທີ່ລາຄາຈະປ່ຽນທິດທາງທຸກຄົນເນາະ. ຄືຈັ່ງຊີ້ເດີທຸກຄົນເດີເນາະ ອັນນີ້ຂ້ອຍຢາກເວົ້າກັບທຸກຄົນແບບຕົງໆເລີຍເນາະ. ຖ້າວ່າທຸກຄົນເນາະ ເທຣດນີ້ເຖິງແມ່ນວ່າຈະໄດ້ໜ້ອຍກໍຢ່າເດີເນາະ ເຖິງແມ່ນວ່າຈະໄດ້ໜ້ອຍກໍຢ່າ ແຕ່ທຸກຄົນເຮັດໃຫ້ຕົວເອງສະບາຍໃຈ. ຄືແບບວ່າເຮົາມີເປົ້າເນາະ ເກັບກຳໄລເອົາມື້ລະ 10 ຫຼຽນເນາະ ເຮົາໄດ້ມື້ລະ 10 ອັນນີ້ເປັນແຜນ ເປັນເປົ້າໝາຍຂອງເຮົານີ້. ຖ້າເຮົາເຮັດໄດ້ນະທຸກຄົນ ເຮົາຈະສະບາຍໃຈ ເພາະວ່າເຮົາຮັກສາວິໄນໄດ້ເນາະ ເຮົາເອີ້ນວ່າເປັນການຮັກສາຄຳໝັ້ນສັນຍາກັບຕົວເອງໄດ້. ທັງທີ່ຕົວເອງເວົ້າແລ້ວເນາະ ເອີ ຂ້ອຍຈະເກັບເອົາ 10 ຫຼຽນ ມື້ນີ້ຂ້ອຍເຮັດໄດ້ 10 ຫຼຽນ ເທຣດໜ້ອຍດຽວເນາະ ມັນໄດ້ໜ້ອຍກໍຢ່າ ຂ້ອຍຊິເບິ່ງເປັນໄລຍະຍາວເນາະ ການລົງທຶນ. ຖ້າທຸກຄົນເຮັດໄດ້ນະ ມັນຈະຮູ້ສຶກດີກັບຕົນເອງເນາະ ໂອ້ ຕົວເອງນີ້ມີວິໄນ 10 ຫຼຽນກໍຄື 10 ຫຼຽນ ຮັກສາສັນຍາກັບຕົວເອງໄດ້. ເຮົາບໍ່ຕົວະຕົວເອງເນາະ ເຮົາເທຣດລະໄດ້ກຳໄລ ເຮົາໄປໃຊ້ຊີວິດ ຫຼືວ່າໄປເຮັດແນວອື່ນ ເຮົາສະບາຍໃຈ ແມ່ນບໍ່ເນາະ. ຫຼາຍຄົນນີ້ເອີ້ນວ່າມັກໂທດຕົວເອງເນາະ ຍ້ອນວ່າ ເອີ ຕົວເອງນີ້ ໂອ້ ເປັນຈັ່ງຊັ້ນຈັ່ງຊີ້ເນາະ ບໍ່ຮັກສາວິໄນກັບຕົວເອງເລີຍເນາະ. ຖ້າงั้ນການເທຣດທຸກຄົນເນາະ ຖ້າເປັນໄປໄດ້ ບໍ່ຢາກໃຫ້ທຸກຄົນແບບເທຣດແບບເອົາເປັນເອົາຕາຍ ຫຼືວ່າເທຣດເບິດມື້ເບິດເວັນນະ ບໍ່ເນາະ ບໍ່ແນະນຳໃຫ້ເຮັດເນາະ. ໃຫ້ເທຣດເອົາກຳໄລເລັກໆນ້ອຍໆ ແລະ ອອກໄປໃຊ້ຊີວິດ ອັນນັ້ນຈະເປັນສິ່ງທີ່ເຮັດໃຫ້ເຮົາສະບາຍໃຈກວ່າເນາະ. ໂຕນີ້ສຳຄັນເດີທຸກຄົນເດີເນາະ. ເອົາໜ້ອຍກໍຢ່າເນາະ ເຮົາຕ້ອງເບິ່ງການເທຣດການລົງທຶນເປັນໄລຍະຍາວເດີເນາະ. ອັນນີ້ຖືວ່າເປັນສິ່ງທີ່ຂ້ອຍຢາກແນະນຳເລີຍເນາະ. ແລ້ວກໍໂຕຕໍ່ມາທຸກຄົນເນາະ ວ່າເລື່ອງກົດ 1% ແລະ 2% ເນາະ. ແນ່ນອນເນາະ ຕົວຢ່າງວ່າຖ້າເຮົາມີເງິນໃນພອດ 1000 ຫຼຽນເນາະ ການທີ່ວ່າແຮ່ງໜ້ອຍເນາະ ແຮ່ງໜ້ອຍເລີຍແຫຼະເນາະ ເອົາພຽງແຕ່ໜ້ອຍດຽວ 1 2% ເທົ່ານັ້ນເນາະ. ເຫດຜົນເນາະ ເພື່ອໃຫ້ທ່ານສາມາດຜິດພາດໄດ້ຫຼາຍຄັ້ງຕິດຕໍ່ກັນ ແຕ່ກໍຍັງມີເງິນເຫຼືອພໍທີ່ຈະແກ້ຕົວຄືນໄດ້ ເຫັນບໍ່? ໂຕນີ້ແຫຼະສຳຄັນເນາະ. ໂຕນີ້ແຫຼະສຳຄັນ ເຖິງແມ່ນວ່າເຮົາເສຍໄປ ເຮົາກໍຍັງມີໂອກາດທີ່ແກ້ມືເນາະ. ຄັນເຮົາເດີນເງິນໄມ້ນ້ອຍໆເນາະ ເຊບໆໄປກ່ອນເນາະ. ຕົ້ນທຶນ 1000 ຫຼຽນນີ້ ທຸກຄົນຄິດເບິ່ງແມ້ເນາະ ອໍເດີທຳອິດເຮົາໄປ 1 ຫຼຽນ 2 ຫຼຽນ 4 ຫຼຽນ 8 ຫຼຽນ 16 ຫຼຽນ 32 ຫຼຽນ ຄູນຂຶ້ນໄປແບບນີ້ ມັນໄດ້ເກືອບວ່າ 10 ໄມ້ຕິດເລີຍເນາະ ຖ້າເທຣດໃນ BX Trade ເດີທຸກຄົນເດີ. ຖ້າເງິນ 1000 ຫຼຽນນີ້ ເຮົາໄປອໍເດີ 1 ຫຼຽນເດີ. ຄົນຄິດເບິ່ງແມ້ວ່າ 10 ໄມ້ຕິດນີ້ ເຮົາຊິເທຣດພາດອີ່ຫຼີບໍ່ເນາະ? ເທຣດໝົດມື້ໝົດເວັນນີ້ ຄັນວ່າ 10 ໄມ້ຕິດພາດນີ້ ຂ້ອຍວ່າຕ້ອງໄປທຳບຸນແລ້ວລະເນາະ. ຕ້ອງໄປເຮັດບຸນແລ້ວລະ ບໍ່ໝານລະເນາະ ຜູ້ນັ້ນເນາະ. ແຕ່ວ່າຫາຍາກເດ້ ຊິຕັ້ງໃຈເທຣດໃຫ້ພາດຮອດ 10 ໄມ້ຕິດ. ທຸກຄົນລອງໄປຄິດເບິ່ງກໍໄດ້ ຫຼືວ່າລອງໄປທົດລອງເບິ່ງເລີຍນະ. ເອົາເງິນເດໂມ ເຫັນບໍ່? ມັນມີເງິນເດໂມ 1000 ຫຼຽນນະ ໄປໄມ້ລະ 1 ຫຼຽນ 2 ຫຼຽນ 4 ຫຼຽນ 8 ຫຼຽນ ຕັ້ງໃຈໃຫ້ມັນພາດຮອດ 10 ໄມ້ຕິດ. ຂ້ອຍວ່າເຮັດຍາກເນາະ ໂຕນີ້ເນາະ ຍາກເລີຍແຫຼະເນາະ. ສະແດງວ່າເຮົາຕ້ອງໄປເຮັດບຸນບັດນີ້. ແມ່ນແຫຼະ ຄັນວ່າເທຣດພາດຮອດ 10 ໄມ້ຕິດນີ້ ຈຳເປັນຕ້ອງໄດ້ໄປເຮັດບຸນແຫຼະ. ດວງກໍຄືມີຜົນແນ່ນອນ ດວງ 1% ເນາະ ຫຼືວ່າໂຊກ 1% ມັນກໍຄືໂອກາດພຽງແຕ່ 1% ເນາະ ມັນກໍຍັງມີໂອກາດໄດ້ເນາະ. ຄາໃຈໂຕນີ້ນະ ອັນໂຕມື້ວ່າ ໂຕມື້ກ່ອນນີ້ເນາະ ແລ້ວກະມື້ທຳອິດຫັ້ນນະ. ແລ້ວເວລາເຮົາໄດ້ ເຮົາໄດ້ຕາມທີ່ວ່າເຮົາຊິອັນນັ້ນນະເນາະ ແລ້ວຮູ້ສຶກເປັນແນວໃດ? ຮູ້ສຶກວ່າຢາກເຂົ້າໄປອີກ ເຂົ້າໄປ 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 ສຸດທ້າຍເອົາໄປເອົາມາເບິດຊ້ຳ. ນະ ຕອນນີ້ຍັງເຫຼືອທຶນມີແຕ່ 20 ຫຼຽນ. ນີ້ແຫຼະສິ່ງສຳຄັນເນາະ. ໂອ້ ເຮົາໄດ້ແຮງຍາມເລີຍເນາະ. ປະ ເຂົ້າມາ ຂ້ອຍກະໂຊເຂົ້າມາແລກໆເນາະ ໂຊເຂົ້າມາວົງການແລກໆກະ ປະ ການເທຣດມັນຄືຫາເງິນໄດ້ງ່າຍແທ້ວະ. ມັນຕື່ນເຕັ້ນນະ ມັນຄຶດເຫັນແຕ່ວ່າ ເອີ ເຮົາຢາກເທຣດ ຢາກໄດ້ກຳໄລນະເນາະ. ຊ່ວງແລກໆມັນຈະເປັນແບບນັ້ນເນາະ. ໂອ້ ຊ່ວງຕິດເທຣດແລກໆເນາະ ເຂົ້າມາລະ ເປົ້າ ຍິ້ມເປີຍໆເນາະ ໄດ້ກຳໄລ ຄຶດເຫັນແຕ່ກາບເນາະ ຢາກເທຣດຕໍ່ ເອົາໄປເອົາມາລະເບິດ. ໂອ້ ເສຍດາຍ ເປັນຫຍັງເທຣດໄດ້ກຳໄລລະຄືບໍ່ເອົາ ເປັນແບບນັ້ນເນາະ. ບໍ່ ຖາມຕົວເອງວ່າເປັນຫຍັງເທຣດໄດ້ກຳໄລ ແລ້ວເປັນຫຍັງຄືບໍ່ຖອນ ເປັນຫຍັງປະໄວ້ຫັ້ນ ສຸດທ້າຍເອົາໄປເອົາມາເຫຼືອແຕ່ 20 ຫຼຽນ. ນີ້ແຫຼະເນາະ ເປັນສິ່ງສຳຄັນ ອັນນີ້ກໍຕ້ອງໄດ້ຝຶກເນາະ ຕ້ອງໄດ້ຫັກຫ້າມໃຈຕົວເອງໜ້ອຍໜຶ່ງເນາະ ຊ່ວງແລກໆມັນກະຍາກໆເນາະ ແຕ່ວ່າຕ້ອງໄດ້ຝຶກ ຄືຂ້ອຍເອງໃນ ນະ ປັດຈຸບັນ ຖ້າຊ່ວງໃດຂ້ອຍບໍ່ວ່າງ ຂ້ອຍຈະບໍ່ເທຣດເລີຍເນາະ ບໍ່ຈຳເປັນວ່າ ເຮົາເຮັດຫັ້ນເຮັດນີ້ຫຍຸ້ງ ແລ້ວກໍຍັງຊິເຂົ້າໄປເທຣດ ບໍ່ແມ່ນເນາະ ຕ້ອງໃຫ້ເວລາຕົວເອງ ວ່າງສະດວກເນາະ ວາງແຜນດີໆ ກ່ອນທີ່ວ່າຈະເຂົ້າໄປເທຣດເນາະ ມື້ໃດທີ່ວ່າງໆກໍເທຣດຫຼາຍ ມື້ໃດບໍ່ວ່າງກໍເທຣດໜ້ອຍໜຶ່ງ. ຄືສົມມຸດວ່າເຮົາເຕີມໄປ 37 ເນາະ ເຮົາຕ້ອງເອົາສ່ຳໃດເຮົາຈັ່ງຄ່ອຍຖອນອອກມາໃຫ້ໄດ້ ຫຼືວ່າເຮົາຕ້ອງວາງແບບວ່າ 100 200 ເຮົາຈັ່ງຄ່ອຍຖອນອອກມາບາດດຽວ ຫຼືວ່າເຮົາແບບອັນນັ້ນ. ສຳລັບການຖອນເດີເນາະ ສຳລັບການຖອນ ຫຼືວ່າສຳລັບທີມງານຂ້ອຍ ຂ້ອຍກະທຳທຸລະກຳໃຫ້ເລັກໆນ້ອຍໆເນາະ 5 ຫຼຽນກະຖອນໄດ້ແລ້ວເນາະ ບໍ່ຈຳເປັນຕ້ອງວ່າເຮົາຕ້ອງໄດ້ກຳໄລຮອດ 50 ຫຼືວ່າ 100 ເນາະ ຖອນເລີຍ ໄດ້ 5 ຫຼຽນລະຖອນ 5 ຫຼຽນລະຖອນ ຖອນ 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 ຖອນໝົດມື້ໝົດເວັນນະ ຂໍພຽງແຕ່ໄດ້ຖອນເນາະ ຜູ້ທີ່ຖອນໃຫ້ເຂົາບໍ່ວ່າຫຍັງດອກ ຂໍພຽງແຕ່ເຮົາໄດ້ຖອນ ເຮົາໄດ້ກຳໄລລະ ຖອນເລີຍເນາະ ບໍ່ສົນ ໄດ້ລະຖອນເລີຍ ໄດ້ລະຖອນເລີຍເນາະ ແຮ່ງເປັນການດີເນາະ ຖ້າວ່າທຸກຄົນເທຣດໄດ້ກຳໄລເນາະ ຄືຕົວຢ່າງວ່າຂ້ອຍຖອນໃຫ້ ຂ້ອຍກໍແຮ່ງດີໃຈນຳ ຂໍພຽງແຕ່ທຸກຄົນເທຣດລະມີກຳໄລ ທຸກຄົນໄດ້ຖອນເອົາເງິນເຂົ້າບັນຊີເນາະ ຖອນເທື່ອລະ 5 ຫຼຽນ 5 ຫຼຽນ. ອາຈານ. ຫຶ? ມັນບໍ່ໄດ້ ມັນເຫັນມັນຂຶ້ນເນາະ ເຮົາໄດ້ຮູ້ສຶກວ່າມັນຫຼາຍແລ້ວ ແລ້ວບັດນີ້ເຮົາ ອີ່ຫຍັງວະ ເຮົາຢາກຈະບອກ ຄືບໍ່ໄປອີກໜ້ອຍໜຶ່ງໃຫ້ມັນຂຶ້ນໄປປະມານ 70 80 ແລ້ວຈັ່ງຄ່ອຍຖອນບາດດຽວ ບໍ່ໄດ້. ໂອເຄ. ບາງເທື່ອນະ ຊິເອົາ 2 ຫຼຽນນະ ຍັງຍາກເດ້ ບາງເທື່ອນະ. ຊິເອົາ 2 ຫຼຽນຍັງຍາກເນາະ. ແມ່ນ ບາງເທື່ອເຮົາກົດຊື້ມັນອອກຂາຍຈັ່ງຊີ້ນະ ຖ້າເຮົາຕາມສີກໍມັນສະຫຼັບໃຫ້ຈັ່ງຊີ້ນະ ເພາະວ່າມັນ ຊ່ວງນັ້ນນີ້ ມັນເປັນນຳເຮົາບໍ່ຮູ້ນັ້ນແຫຼະ. ຊ່ວງນີ້ກໍຕ້ອງໄດ້ພັກແລ້ວເນາະ ໂອເຄ ມາ ໄປກັນຕໍ່ທຸກຄົນເນາະ ມາ ຍັງເຫຼືອບົດຮຽນອີກຫຼາຍຢູ່ເນາະ ມາ ໄປກັນຕໍ່. ໂອເຄເນາະ ຕົວນີ້ທຸກຄົນເນາະ ຈະເວົ້າເຖິງການກຳນົດຄວາມສ່ຽງຕໍ່ການເທຣດເນາະ ແນ່ນອນເນາະ ການກຳນົດຄວາມສ່ຽງ ກ່ອນເບິ່ງກຳໄລນີ້ໃຫ້ກຳນົດເນາະ ຈຳນວນເງິນທີ່ຍອມເສຍໄດ້ໃນແຕ່ລະໄມ້ເນາະ ເຫັນບໍ່? ຄືຕົວນີ້ກະເຊື່ອມໂຍງມາຈາກການທີ່ເຮົາໄປອໍເດີເນາະ 1 ຫຼຽນ 2 ຫຼຽນຫຍັງບໍ່ເນາະ ກົດ 1 ຫາ 2 ເປີເຊັນ ນັກເທຣດມືອາຊີບຈະບໍ່ສ່ຽງເກີນ 1 ຫາ 2 ເປີເຊັນຂອງພອດເນາະ ຕົວຢ່າງ 1000 ຫຼຽນເນາະ ຄວນສ່ຽງ 1 ເປີເຊັນກໍຄື 10 ຫຼຽນເນາະ 10 ຫຼຽນຕໍ່ໜຶ່ງໄມ້ເນາະ ຖ້າວ່າມີງົບ 1000 ເນາະ ໝາຍຄວາມວ່າ ບໍ່ວ່າກາຟຈະສະບັດແຮງປານໃດເນາະ ຖ້າຜິດທາງ ທ່ານກໍຍັງເສຍພຽງແຕ່ 10 ເປີເຊັນເທົ່ານັ້ນ ຫຼືວ່າ 10 ຫຼຽນເທົ່ານັ້ນເນາະ. ຜົນດີກໍຄືທ່ານສາມາດຜິດໄດ້ 100 ຄັ້ງເນາະ ຕິດຕໍ່ກັນ ພອດຈຶ່ງຈະໝົດເນາະ. ມັນຊ່ວຍຫຼຸດຜ່ອນຄວາມກົດດັນອາລົມໄດ້ດີຫຼາຍເນາະ. ຄືອັນນີ້ຈະເປັນການທີ່ວ່າ ເຮົາເດີນເງິນສະເໝີນີ້ເນາະ ຕົວຢ່າງວ່າເຮົາມີພອດຢູ່ 1000 ຫຼຽນ ເຮົາໄປໄມ້ລະ 10 ຫຼຽນເນາະ 10 ຫຼຽນ 10 ຫຼຽນນີ້ 100 ໄມ້ເນາະ ຖ້າເຮົາພາດຮອດ 100 ໄມ້ລະ ເຮົາຈະເບິດເລີຍ 1000 ເນາະ. ເຫັນບໍ່? ຖ້າວ່າໄປ 10 ຫຼຽນໄດ້ເນາະ ຂໍ້ດີອັນນີ້ເປັນການຮັກສາຕົ້ນທຶນເນາະ ໃນການເດີນເງິນສະເໝີ ແຕ່ວ່າມັນກໍຍາກໆແດ່ ຖ້າວ່າເຮົາເທຣດໄດ້ລະເສຍ ໄດ້ລະເສຍເນາະ. ສຳລັບຕົວນີ້ເນາະ ໃນໜຶ່ງໄມ້ກໍຫຼັກໆເນາະ ຢາກໃຫ້ເດີນເຊຟໆເນາະ ເດີນແບບຄູນເງິນເອົາເນາະ ຄືຂ້ອຍເດີນເງິນໃຫ້ທຸກຄົນເບິ່ງເນາະ ຖ້າວ່າຄົນໄດ້ເຂົ້າຮ່ວມມີດຕິ້ງຂອງຂ້ອຍເນາະ ຕົວນັ້ນນີ້ເປັນການດີ ແຕ່ວ່າພາດແລ້ວຫຼາຍໄມ້ຕິດເຮົາກໍພັກເນາະ. ອັນນີ້ກໍເປັນສິ່ງທີ່ດີທຸກຄົນເນາະ. ມາ ໄປໜ້າຕໍ່ໄປ ອັນນີ້ບໍ່ຫຼາຍປານໃດເນາະ. ເຫັນບໍ່? ຄິດໄລ່ຂະໜາດເນາະ ໂພຊິຊັນເນາະ. ຕົວນີ້ນີ້ ການຄິດໄລ່ໂພຊິຊັນ ໄຊຊິງເນາະ ແມ່ນຫົວໃຈສຳຄັນທີ່ແຍກນັກເທຣດມືອາຊີບອອກຈາກນັກພະນັນເນາະ. ມັນຄືການຄຳນວນຂະໜາດລັອດໄຊເນາະ ທີ່ເໝາະສົມ ເພື່ອໃຫ້ເງິນທີ່ທ່ານເສຍໄປນັ້ນເນາະ ຕົງກັບແຜນເນາະ ຄວາມສ່ຽງທີ່ວາງໄວ້ ເຊັ່ນ 1 ເປີເຊັນຂອງພອດເນາະ. ຄືຕົວນີ້ນີ້ເປັນຫຍັງເຮົາຕ້ອງຄິດໄລ່ເນາະ? ເປັນຫຍັງເຮົາຕ້ອງຄິດໄລ່? ໜຶ່ງ ເປັນການຮັກສາຄວາມສ່ຽງເນາະ ໃຫ້ຄົງທີ່ ບໍ່ວ່າຈະເປັນສະຕັອບລອສເນາະ ຈະໃກ້ຫຼືໄກ ເງິນທີ່ທ່ານເສຍໄປຈະເທົ່າເດີມສະເໝີເນາະ. ກໍຄືແບບ ເຮົາໄປຄິດໄລ່ໄວ້ວ່າ 1000 ຫຼຽນເນາະ 10 ຫຼຽນ ເຫັນບໍ່? ເຮົາຍັງຄິດໄລ່ໄວ້ຊັດເຈນແລ້ວເນາະ ວ່າເທົ່ານີ້ ໃຫ້ເຮົາເຫັນແບບຊັດເຈນເລີຍທຸກຄົນເນາະ. ຖ້າວ່າ SL ເນາະ ໃກ້ເນາະ 50 ປິບເນາະ ອັນນີ້ເນາະ ຫຼືວ່າອັນນີ້ມັນຈະເປັນຕົວຫຍໍ້ເດີທຸກຄົນເນາະ ສາມາດລັອດໃຫຍ່ຂຶ້ນໄດ້ເນາະ. ຕົວນີ້ສ່ວນຫຼາຍແມ່ນ ບົດຮຽນໂຕນີ້ເນາະ ຈະລວມເຖິງການເທຣດຮູບແບບອື່ນເນາະ ວ່າຈະເປັນການເທຣດໃນ Forex ບໍ່ເນາະ ເທຣດ Spot ບໍ່ເນາະ ເທຣດ Binary ບໍ່ ມັນຈະກວມລວມທຸກຄົນເນາະ. ສຳລັບໂຕນີ້ ຖ້າວ່າ BX Trade ນີ້ມັນຈະງ່າຍເນາະ ງ່າຍ ງ່າຍເລີຍແຫຼະເນາະ. ແລ້ວກະເຄັດລັບສຳລັບມືໃໝ່ເນາະ ນັກເທຣດສ່ວນຫຼາຍເນາະ ບໍ່ນັ່ງໄລ່ເລກເອງ ສາມາດໃຊ້ Position Size ເນາະ Calculator ເນາະ ຫຼືວ່າເປັນເວັບໄຊເນາະ. ໂຕນີ້ນີ້ຂ້ອຍເຄີຍໃຊ້ຢູ່ເນາະ ແຕ່ວ່າມັນກະປະມານນັ້ນເນາະ ຄ່າວໆ ແຕ່ວ່າມັນຫຍຸ້ງຍາກກະເລີຍບໍ່ໄດ້ໃຊ້ທຸກຄົນເນາະ. ສຳລັບໂຕນີ້ ຖືວ່າບໍ່ປານໃດເນາະ. ຖ້າວ່າໂຕໃດທີ່ມັນສຳຄັນຂ້ອຍຈະເນັ້ນເລີຍເນາະ ໂຕໃດບໍ່ສຳຄັນຂ້ອຍຈະບໍ່ເນັ້ນເນາະ. ການໃຊ້ Stop Loss ແລະ Take Profit ຢ່າງມີປະສິດທິພາບ ອັນນີ້ກໍຄືການວາງແຜນເນາະ ກຳໄລເນາະ ໃຫ້ຄຸ້ມຄ່າ ຄືເອົາຈັກ 15% ຊະເນາະ ຄືກຳໄລເຮົານີ້ເນາະ 15% ຂອງພອດນີ້ ໂອເຄເນາະ ໂອເຄເລີຍແຫຼະ. ຖ້າວ່າຕິດລົບເນາະ ຫຼືວ່າຂາດທຶນໄປ ເຮົາກະ 50% ຂອງພອດ ກໍຖືວ່າດີເນາະ ຖືວ່າດີເລີຍເນາະ. ຢ່າຕັ້ງ SL ເນາະ ໃຊ້ຈຳນວນເງິນເນາະ ເປັນຕົວຕັ້ງ ເຊັ່ນວ່າລົບ 5 ຫຼຽນແລ້ວຕັດເນາະ ແຕ່ໃຫ້ຕັ້ງເປັນໂຄງສ້າງຂອງກຣາຟເນາະ ວາງໄວ້ຫຼັງແນວຮັບແນວຕ້ານເນາະ. ຖ້າທ່ານ buy ໃຫ້ວາງ SL ໄວ້ຖານແນວຮັບເນາະ ຫຼື ປາຍໄສ້ທຽນທີ່ຕ່ຳທີ່ສຸດເນາະ ກ່ອນໜ້ານັ້ນ. ຖ້າລາຄາທະລຸຈຸດນີ້ ໝາຍຄວາມວ່າທິດທາງປ່ຽນແລ້ວ. ຄືໂຕນີ້ນີ້ ຖ້າວ່າໃຜທີ່ເທຣດຟິວເຈີຈະຮູ້ເດີເນາະ ເທຣດຟິວເຈີນີ້ຈະຮູ້ເລີຍເນາະ. ກໍຄືແບບຄ້າຍໆກັບເທຣດ Forex ຫັ້ນແຫຼະເນາະ ຄືເຮົາຈະຕັ້ງໄວ້ເນາະ ຫຼັງຈາກນັ້ນລາຄາມັນເຄື່ອນທີ່ຂຶ້ນໄປປຶບໆໆໆ ມັນຈະຕັດໃຫ້ເຮົາອັດຕະໂນມັດເລີຍເນາະ. ສຳລັບໂຕນີ້ ການເທຣດໃນ BX Trade ນີ້ມັນຈະເນັ້ນເປັນອໍເດີ ເນັ້ນເປັນແທ່ງທຽນເນາະ ມັນກໍເລີຍຈະໄວກວ່າເດີທຸກຄົນເດີເນາະ. ໃຫ້ມີບ່ອນປ່ອນຫາຍໃຈ ໃຫ້ມີບ່ອນປ່ອນຫາຍໃຈເນາະ. ຕັ້ງ SL ຕິດກັບແນວຮັບເກີນໄປ ຄວນເຫຼືອໄລຍະຫ່າງເນາະ ໄວ້ໜ້ອຍໜຶ່ງເນາະ ປະມານ 50 ຫຼື 100 ປິບເນາະ ເພື່ອປ້ອງກັນ market noise ຫຼືການທີ່ກຣາຟຈະລົງມາໃສ່ ລົງມາຊິວ SL ແລ້ວດີດຂຶ້ນຕໍ່ໄປເນາະ. ກົດເຫຼັກ ເມື່ອຕັ້ງ SL ແລ້ວ ຫ້າມເລື່ອນ SL ໜີ ເພື່ອຫວັງວ່າລາຄາຈະກັບມາ ເພາະມັນຄືຈຸດເລີ່ມຕົ້ນຂອງການລ້າງພອດເນາະ. ຄືບາງຄົນນີ້ SL ເນາະ ເລື່ອນໄປແບບ ເຮົາເສຍໄປເທົ່ານີ້ແລ້ວ ເຮົາຍັງແບບໃຫ້ມັນເສຍໄປຕໍ່ເລື້ອຍໆຫັ້ນນະ ກໍເລີຍເປັນການເລື່ອນໄປເລື້ອຍໆເນາະ. ໂອເຄ ສຳລັບຕົວນີ້ກໍບໍ່ຄ່ອຍປານໃດທຸກຄົນເນາະ. ສຳລັບບົດທີ 8 ນີ້ທຸກຄົນໄດ້ຮູ້ແລ້ວເນາະ ແຕ່ວ່າຄືທີ່ຂ້ອຍເວົ້າເນາະ ບົດທີ 7 ນີ້ມີປະມານນີ້ ແຕ່ວ່າຍັງເຫຼືອບົດທີ 10 ເນາະ ບາດນີ້ເນາະ ຂ້ອຍຈະໄປຕໍ່ບົດທີ 10 ເລີຍເດີເນາະ. ບົດທີ 10 ເລີຍ ເພາະວ່າບົດທີ 7 ກະຄ່າວໆປະມານນັ້ນທຸກຄົນເນາະ. ບົດທີ 8 ນີ້ຂ້ອຍຂຶ້ນໄປແບ່ງປັນໃນເດືອນກ່ອນນັ້ນເນາະ ຈິດຕະວິທະຍາການເທຣດເດີທຸກຄົນເດີເນາະ. ມັນກະຫຼາຍເນາະ ເວົ້າເລື່ອງອາລົມເນາະ ວິທີຈັດການອາລົມ ເວົ້າເຖິງ mindset ອີ່ຫຍັງຕ່າງໆເນາະທຸກຄົນເນາະ. ດຽວເຮົາໄປຕໍ່ເລີຍ ນີ້ຈະໄປບົດທີ 10 ເອົາແບບໄວໆເລີຍເນາະ. ບົດທີ 9 ນີ້ກະ ອັນນີ້ກະໄດ້ແບ່ງປັນແລ້ວເນາະ ບົດທີ 9 ກະເນາະ. ອັນນີ້ຈະເວົ້າເຖິງການເທຣດບັນຊີທົດລອງເນາະ ບົດທີ 9 ນີ້ ເຫັນບໍ່? ບົດທີ 9 ການສ້າງລະບົບການເທຣດເນາະ ຕົວນີ້ກໍໄດ້ເຜີຍແຜ່ລົງໄປແລ້ວ. ມັນຕ້ອງຮວບຮວມເນາະ ຄຽງຄູ່ຫຼາຍໆອັນເນາະທຸກຄົນເນາະ ວ່າເລື່ອງບົດຮຽນ ວ່າເລື່ອງຄວາມຮູ້ ກໍຕ້ອງມີຫຼາຍໆແນວ ບໍ່? ມາໄປບົດທີ 10 ເລີຍເນາະ ບົດທີ 10 ເລີຍ. ນີ້ ຕົວນີ້ເລີຍທຸກຄົນເນາະ ບົດທີ 10 ນີ້ຈະເປັນສິ່ງທີ່ຕ້ອງຮູ້ກ່ອນການເທຣດຈິງນະ ກ່ອນທີ່ເຮົາຈະເທຣດເງິນຈິງນີ້ນະເນາະ ກ່ອນທີ່ເຮົາຈະຝາກເຂົ້າໄປເນາະ ຝາກເງິນເຂົ້າໄປລົງທຶນນີ້ ອີ່ຫຍັງລະທີ່ເຮົາຕ້ອງຮູ້ກ່ອນເນາະ? ສຳລັບບົດນີ້ຖືວ່າເປັນບົດສຸດທ້າຍຂອງບົດຮຽນທີ່ຂ້ອຍໄດ້ຮວບຮວມມາວ່າຊັ້ນຊະເນາະ ມີ 10 ບົດເນາະ ທີ່ຂ້ອຍຮວບຮວມມາ ແຕ່ລະບົດຂ້ອຍກໍໄດ້ເຜີຍແຜ່ລົງໄປເນາະ ຕັ້ງແຕ່ບົດທີ 1 ຮອດບົດທີ 10 ເນາະ. ມາ ມື້ນີ້ເປັນບົດທີ 10 ເນາະ ສຳລັບຈົບບົດຮຽນຕົວນີ້ແລ້ວ ຂ້ອຍກະມີແຕ່ເອົາບົດຮຽນຕົວໃໝ່ເນາະ ຄວາມຮູ້ຕົວໃໝ່ມາແບ່ງປັນເນາະ. ຕົວນີ້ນີ້ຈະເປັນທິດສະດີກວມລວມ ຫຼັງຈາກນັ້ນຂ້ອຍກະຊິເຈາະເລິກເຂົ້າໄປເນາະ. ໂອເຄ ສຳລັບຕົວນີ້ທຸກຄົນເນາະ ຂໍ້ຕົວທີ 1 ການເລືອກໂບຣກເກີທີ່ເຊື່ອຖືໄດ້. ການເລືອກໂບຣກເກີທີ່ເຊື່ອຖືໄດ້ ດຽວເຮົາມາເບິ່ງເນາະວ່າເຮົາຈະເລືອກແບບໃດເນາະ. ເຫດຜົນທີ່ຕ້ອງເລືອກໂບຣກເກີທີ່ເຊື່ອຖືເນາະ ຄືການສ້າງສະພາບແວດລ້ອມທີ່ປອດໄພໃຫ້ກັບເງິນທຶນຂອງທ່ານເນາະ. ເພາະໃນໂລກຂອງການເທຣດ ຄວາມສາມາດໃນການວິເຄາະກຣາຟຈະໃຫ້ຄວາມໝາຍທັນທີ ຖ້າຫາກທ່ານຕົກເປັນເຫຍື່ອຂອງໂບຣກເກີທີ່ບໍ່ມີມາດຕະຖານ ທີ່ອາດຈະປັ້ນແຕ່ງຈາກລາຄາເນາະ ໂຕນີ້ ເພື່ອໃຫ້ທ່ານຂາດທຶນ ຫຼື ຕັ້ງເງື່ອນໄຂທີ່ຫຍຸ້ງຍາກເນາະ ເພື່ອບໍ່ໃຫ້ຖອນເງິນກຳໄລອອກມາໄດ້ເນາະ. ອັນນີ້ນີ້ຫຼັກໆເດີທຸກຄົນເນາະ ມັນເວົ້າໂຕນີ້ນີ້ ຄັນວ່າໂບຣກເກີໃດທີ່ແບບຖອນຍາກເນາະ ທຸລະກຳແບບຊ້າ ແບບໂຄດຊ້າອີ່ຫຍັງເລີຍເນາະ ແບບບໍ່ດີເຊັນທຣາໄລເລີຍນະເນາະ ແບບບໍ່ 24 ຊົ່ວໂມງເລີຍນະເນາະ ແບບຖອນລະເປັນມື້ສອງມື້ກວ່າຊິໄດ້ນີ້ ອັນນັ້ນນີ້ຍາກຢູ່ທຸກຄົນເນາະ. ໂຕນັ້ນນີ້ມີໂອກາດທີ່ຈະບໍ່ມີມາດຕະຖານເນາະ ສຳລັບໂບຣກເກີໂຕນັ້ນເນາະ. ການເລືອກໂບຣກເກີທີ່ມີໃບອະນຸຍາດລະດັບສາກົນທີ່ເຂັ້ມງວດ ຈະຊ່ວຍຮັບປະກັນວ່າເງິນຂອງທ່ານຖືກແຍກເກັບໄວ້ໃນບັນຊີທີ່ປອດໄພເນາະ. ທ່ານຈະໄດ້ເທຣດລາຄາທີ່ໂປ່ງໃສຕາມກົດເກນການຕະຫຼາດແທ້ໆເນາະ ແລະ ມີຕົວຕົນທີ່ຊັດເຈນເນາະ ທີ່ສາມາດຮ້ອງຮຽນເນາະ ແລະ ຂໍຄວາມຊ່ວຍເຫຼືອໄດ້ເນາະ ເມື່ອເກີດບັນຫາທາງເຕັກນິກ. ສະນັ້ນ ໂບຣກເກີທີ່ດີຈິງເນາະ ປຽບສະເໝືອນຄູ່ຮ່ວມທຸລະກິດທີ່ຊື່ສັດ ທີ່ຈະຊ່ວຍໃຫ້ທ່ານໂຟກັສການເທຣດເນາະ ການເກັງກຳໄລໄດ້ຢ່າງເຕັມທີ່ ໂດຍບໍ່ຕ້ອງລະແວງວ່າເງິນຂອງທ່ານຈະຖືກໂກງ ຫຼື ຫາຍໄປໃນພິບຕາ. ເຫັນບໍ່ເນາະ? ສຳລັບໂຕນີ້ ໂຕທີໜຶ່ງເນາະ ຈະມີໃບອະນຸຍາດທີ່ຊັດເຈນເນາະ ຕ້ອງຖືກຄວບຄຸມໂດຍອົງກອນລະດັບໂລກ ເຊັ່ນວ່າ FCA ເນາະ ຫຼືວ່າ ASIC ເນາະ ເພື່ອຮັບປະກັນວ່າໂບຣກເກີມີຕົວຕົນແທ້ ແລະ ບໍ່ປິດໜີເນາະ. ໂຕຕໍ່ມາ ຕົ້ນທຶນການເທຣດເໝາະສົມ ຕົ້ນທຶນການເທຣດເໝາະສົມ ຄ່າສະປີດເນາະ ຄອມມິດຊັນ ແລະ ສະແວັບ ຕ້ອງບໍ່ແພງເກີນໄປ ເພື່ອບໍ່ໃຫ້ສະກັດກິນກຳໄລໃນໄລຍະຍາວຂອງທ່ານເນາະ. ໂຕຕໍ່ມາເນາະ ເຫັນບໍ່ ລະບົບການຝາກຖອນສະດວກ ແລະ ໄວເນາະ. ເຫັນບໍ່ ໂຕນີ້ເນາະ ຖ້າວ່າໂຕໃດ ລະບົບການຝາກຖອນອີ່ຫຍັງໄວສະດວກນີ້ ໂອເຄເນາະ. ຕ້ອງມີຊ່ອງທາງທີ່ຮອງຮັບທະນາຄານເນາະ ທ້ອງຖິ່ນ ການຖອນເງິນໄດ້ໄວ ແລະ ບໍ່ມີເງື່ອນໄຂການຖອນທີ່ຫຍຸ້ງຍາກເນາະ ເຫັນບໍ່? ເຊີບເວີສະຖຽນ ແລະ ມີຊັບພອດທີ່ດີເນາະ ໂຕນີ້ ເຊີບເວີທີ່ດີ ແລະ ມີຊັບພອດເນາະ. ລະບົບຕ້ອງບໍ່ຄ້າງເນາະ ສົ່ງຄຳສັ່ງໄວ ແລະ ມີທີມງານຄອຍຊັບພອດຕະຫຼອດ 24 ຊົ່ວໂມງ ເມື່ອເກີດບັນຫາ ເຫັນບໍ່? ສຳລັບໂຕນີ້ເນາະ ກ່ອນທີ່ເຈ ຈິງໆ ເຮົາກໍຕ້ອງເບິ່ງເນາະ. ຢູ່ລາວນີ້ ໂບຣກເກີເທຣດກະໂຕທີ່ວ່າເຂົາເຈົ້າຈົດທະບຽນເນາະ ຈ່າຍຫຍັງກະບິດຄິດເນາະ ບິດຄິດເນາະ ເປັນໂບຣກເກີກະດານເທຣດຂອງຄົນລາວເນາະ ມີທີ່ຕັ້ງອີ່ຫຍັງຊັດເຈນແນ່ນອນ. ໃຜທີ່ຢາກເທຣດຄຣິບໂຕບໍ່ ຊື້ບິດຄອຍຫຍັງເກັບໄວ້ ກະໄປເທຣດຢູ່ໃນບິດຄິດກະໄດ້ເນາະ ແຕ່ກະຕ້ອງເບິ່ງເນາະ ສຶກສາໃຫ້ມັນດີໆ. ໂອເຄ ໂຕຕໍ່ມາ ຄວາມຮູ້ດ້ານພາສີ ໂຕນີ້ເນາະ ໂຕນີ້ນີ້ແນ່ນອນເນາະ ຖ້າວ່າທຸກຄົນເທຣດເນາະ ໂຕອື່ນນີ້ມີສ່ວນເນາະ ແຕ່ວ່າ BX Trade ນີ້ບໍ່ມີເດີທຸກຄົນເດີເນາະ. ສຳລັບໂຕນີ້ເນາະ ວ່າເລື່ອງຄວາມໂປ່ງໃສ ແລະ ປອດໄພເນາະ ເພື່ອຢັ້ງຢືນແຫຼ່ງທີ່ມາຂອງເງິນເນາະ ທີ່ຖືກຕ້ອງເນາະ ປ້ອງກັນການກວດສອບຍ້ອນຫຼັງເນາະ ຫຼື ຖືກສົ່ງໄປວາງເງິນເນາະ ຜິດກົດໝາຍ ເມື່ອມີການໂອນເນາະ ເງິນກຳໄລຈຳນວນຫຼາຍເຂົ້າບັນຊີທະນາຄານເນາະ. ການນຳໃຊ້ເງິນຢ່າງເສລີເນາະ ເພື່ອໃຫ້ສາມາດນຳເງິນເນາະ ໄປຊື້ສິນຊັບຂະໜາດໃຫຍ່ ເຮືອນ ລົດ ທີ່ດິນ ແລະ ປະກອບທຸລະກິດອື່ນໄດ້ຢ່າງສະບາຍໃຈ ໂດຍມີຫຼັກຖານການເສຍພາສີຕາມກົດໝາຍເນາະ. ຢູ່ໃນຕ່າງປະເທດນີ້ມີກົດໝາຍຮອງຮັບເດີທຸກຄົນເດີເນາະ. ສຳລັບການເທຣດນີ້ ຕ່າງປະເທດເນາະ ມີກົດໝາຍອີ່ຫຍັງຮອງຮັບອີ່ຫຍັງຊັດເຈນເນາະ, ແຕ່ວ່າຢູ່ລາວນີ້ຍັງບໍ່ຄ່ອຍປານໃດເນາະ, ຍັງບໍ່ຄ່ອຍໄດ້ເຈາະເລິກປານໃດ. ຖາມວ່າມັນຜິດກົດໝາຍບໍ່ການເທຣດ? ມັນບໍ່ໄດ້ຜິດເນາະທຸກຄົນເນາະ, ມັນບໍ່ໄດ້ຜິດກົດໝາຍ ແລ້ວກໍບໍ່ຖືກກົດໝາຍ. ເພາະວ່າຫຍັງ? ມັນບໍ່ໄດ້ມີກົດໝາຍຮອງຮັບເນາະ. ອັນນີ້ມັນຂຶ້ນຢູ່ກັບແຕ່ລະຄົນຕັດສິນໃຈເນາະ. ຄົນທີ່ຢາກເທຣດກໍເທຣດເນາະ, ຄົນທີ່ວ່າບໍ່ຢາກເທຣດແລ້ວກໍໄດ້ເນາະ, ບໍ່ເປັນຫຍັງເນາະ. ສຳລັບໂຕນີ້ມັນບໍ່ໄດ້ຖືກ ແລ້ວກໍບໍ່ໄດ້ຜິດເນາະ, ເພາະວ່າມັນບໍ່ໄດ້ມີກົດໝາຍຮອງຮັບເນາະ. ອັນນີ້ມັນຂຶ້ນຢູ່ກັບແຕ່ລະຄົນຕັດສິນໃຈເນາະ. ສຳລັບໂຕນີ້ທຸກຄົນເນາະ, ໂຕນີ້ເນາະ ບໍ່ຄ່ອຍກ່ຽວສ່ວນປານໃດ, ກໍຄືເຮົາເທຣດ binary option ເນາະ, ເຮົາເທຣດຕາມນີ້, ເຮົາຢາກເທຣດກໍເທຣດເນາະ. ສຳລັບໂຕນີ້ ປຶບ ໂຕຕໍ່ມາ ການວາງແຜນການເງິນແບບຮອບດ້ານ ໂຕນີ້ສຳຄັນເດີທຸກຄົນເດີ. ໂຕນີ້ສຳຄັນເລີຍເນາະ ກ່ອນທີ່ວ່າເຮົາຈະເທຣດຕົວຈິງເນາະ ຫຼືວ່າກ່ອນທີ່ເຮົາຈະລົງທຶນນີ້ ການວາງແຜນການເງິນເນາະ ແບບຮອບດ້ານ. ການເປັນນັກເທຣດທີ່ປະສົບຜົນສຳເລັດ ບໍ່ໄດ້ວັດກັນທີ່ກຳໄລໃນກຣາຟເທົ່ານັ້ນ, ແຕ່ຢູ່ທີ່ຄວາມໝັ້ນຄົງທາງການເງິນໃນຊີວິດຈິງ. ນີ້ຄືສອງຫົວຂໍ້ໃຫຍ່ທີ່ທ່ານຕ້ອງຈັດການ. ໂຕທີໜຶ່ງ ທຸກຄົນເນາະ ແບ່ງເນາະ ການແບ່ງສ່ວນເງິນທຶນ ແລະ ເງິນສຳຮອງ. ທ່ານຕ້ອງແຍກເງິນໃຫ້ຊັດເຈນກ່ອນເລີ່ມເທຣດ. ເງິນເຢັນ ເຫັນບໍ່? ໂຕນີ້ເລີຍເນາະ ເງິນເຢັນ Liquid Capital ໃຊ້ສະເພາະເງິນເຢັນເນາະ ທີ່ທ່ານຍອມຮັບການສູນເສຍໄດ້ທັງໝົດ ໂດຍບໍ່ກະທົບຕໍ່ຊີວິດ. ການໃຊ້ເງິນຄ່າເຊົ່າເຮືອນ, ຄ່າຮຽນ ຫຼື ເງິນກູ້ຢືມມາເທຣດ ຫ້າມເຮັດເດັດຂາດ ເຫັນບໍ່ເນາະ? ໂຕນີ້ເລີຍ ໂຕນີ້ສຳຄັນເນາະ ຫ້າມເດັດຂາດເລີຍເນາະ. ໂຕຕໍ່ມາເນາະ ເງິນສຳຮອງສຸກເສີນເນາະ ເງິນສຳຮອງສຸກເສີນ ຕ້ອງມີເງິນສົດແຍກໄວ້ຕ່າງຫາກທີ່ພຽງພໍສຳລັບຄ່າໃຊ້ຈ່າຍ 6 ຫາ 12 ເດືອນ ເພື່ອຫຼຸດຄວາມກົດດັນທາງຈິດໃຈ ບໍ່ໃຫ້ທ່ານຕ້ອງເທຣດເພື່ອຫາເງິນລ້ຽງຊີວິດໃນວັນທີ່ຕະຫຼາດບໍ່ເປັນໃຈ. ເຫັນບໍ່ທຸກຄົນເນາະ? ໂຕນີ້ສຳຄັນຫຼາຍເດີທຸກຄົນເດີເນາະ, ທຸກຄົນຕ້ອງເຫັນຄວາມສຳຄັນໃຫ້ມັນຫຼາຍໆເນາະ. ສຳລັບໂຕນີ້ ເຮົາຕ້ອງມີເງິນສຸກເສີນໄວ້ເນາະ, ບໍ່ໝາຍຄວາມວ່າຊິເອົາເງິນທັງໝົດມາເທຣດເນາະ, ຄືທີ່ຂ້ອຍເວົ້າເນາະ, ຢ້ຳເຕືອນເປັນປະຈຳວ່າເງິນທີ່ເຮົາມາເທຣດ ເອົາມາລົງທຶນຕ້ອງເປັນເງິນເຢັນເນາະ, ເງິນເຢັນແທ້ໆນີ້ແຫຼະເນາະ. ໂຕທີສອງເນາະ ວາງແຜນ ການວາງແຜນການເຕີບໂຕ ແລະ ການຖອນກຳໄລ. ການເທຣດຄືທຸລະກິດ, ທ່ານຕ້ອງມີແຜນການຈັດການຜົນກຳໄລ, ກົດການຖອນເງິນເນາະ, ກຳນົດໃຫ້ຊັດເຈນວ່າຈະຖອນກຳໄລເມື່ອໃດ, ເຊັ່ນ ທຸກທ້າຍເດືອນ ຫຼື ເມື່ອພອດໂຕ 10% ເພື່ອໃຫ້ຮ່າງກາຍໄດ້ສຳຜັດກັບຄວາມສຳເລັດ ແລະ ເປັນການຮັກສາກຳໄລໄວ້. ເຫັນບໍ່? ເປັນຫຍັງຂ້ອຍຄືເນັ້ນຢ້ຳວ່າ ມີກຳໄລກໍຖອນເນາະ, ຖອນ ຖອນ ຖອນ. ແນະນຳໃຫ້ທຸກຄົນຖອນ, ເທຣດໄດ້ແລ້ວກໍຖອນເນາະ. ຖ້າວ່າເຮົາບໍ່ຖອນນີ້ ສະແດງວ່າເຮົາຍັງບໍ່ມີກຳໄລເດີເນາະ, ຍັງຢູ່ໃນພອດນີ້ບໍ່ໄດ້ເນາະ, ເຮົາຕ້ອງໄດ້ຖອນເດີເນາະ, ໄດ້ກຳໄລແລ້ວຖອນເລີຍເນາະ. ໂຕຕໍ່ມາ ການກະຈາຍຄວາມສ່ຽງ. ການກະຈາຍຄວາມສ່ຽງນີ້ແນ່ນອນເນາະ, ເມື່ອມີກຳໄລຈາກການເທຣດເນາະ, ຄວນແບ່ງເງິນໄປລົງທຶນໃນສິນຊັບອື່ນໆທີ່ສ່ຽງຕ່ຳກວ່າ ເຊັ່ນ ຄຳ, ຝາກປະຢັດ ແລະ ພັນທະບັດເນາະ ຫຼືວ່າພັນທະບັດ ເພື່ອສ້າງຄວາມຮັ່ງມີທີ່ ຢັ້ງຢືນໃນໄລຍະຍາວ. ໂຕນີ້ເດີທຸກຄົນເດີເນາະ ວ່າເລື່ອງການກະຈາຍຄວາມສ່ຽງສຳລັບຂ້ອຍເດີ, ໂຕນີ້ສຳລັບຂ້ອຍເນາະ, ທຸກຄົນຊິເອົາເປັນແນວທາງ ຫຼືວ່າຊິໄປສຶກສາເບິ່ງກໍໄດ້ເນາະ. ໃນເມື່ອຂ້ອຍເທຣດມີກຳໄລເນາະ, ທຸກມື້ເດີ ຂ້ອຍຈະຊື້ທອງຄຳ ແລ້ວກໍຊື້ບິດຄອຍເນາະ, ຂ້ອຍຈະກະຈາຍໄປ. ບໍ່ໄດ້ສະເພາະວ່າເຮົາເທຣດລະບໍ່ໄດ້ແບ່ງເງິນໄປອື່ນເລີຍເນາະ. ໂຕທີໜຶ່ງທີ່ຂ້ອຍລົງທຶນຄືທອງຄຳເນາະ. ຖ້າວ່າໃຜທີ່ໄດ້ຕິດຕາມຂ້ອຍ, ທີ່ຈິງຂ້ອຍຈະຊື້ທຸກມື້ເດີທອງຄຳເດີ, ຊື້ຜ່ານແອັບ Easy Gold ເນາະ. ໂຕນີ້ກໍທຸກຄົນໄປສຶກສາເບິ່ງເນາະ, ສຳລັບ Easy Gold ມັນເປັນຈັ່ງໃດເນາະ, ຂ້ອຍກໍຊື້ເນາະ. ຖ້າວ່າເຮົາໄດ້ເປັນຄຳຈຳນວນຫຼາຍແລ້ວ ເຮົາກໍໄປຖອນເອົາກໍໄດ້ເນາະ ຢູ່ໜ້າຮ້ານເຂົາເຈົ້າ. ຂ້ອຍຈະຊື້ທຸກມື້ເນາະ, ຊື້ທຸກມື້ເລີຍ ບໍ່ສົນວ່າລາຄາມັນຊິເທົ່າໃດ. ບິດຄອຍຂ້ອຍກໍຊື້ທຸກມື້ເນາະ, ເປັນການ DCA ຊື້ທຸກມື້ ທຸກມື້ ທຸກມື້ ທຸກມື້ເນາະ. ບໍ່ຮູ້ວ່າອະນາຄົດບິດຄອຍມັນຊິເປັນຈັ່ງໃດ, ມັນຊິຂຶ້ນກັບໄປຮອດແສນຄືເກົ່າບໍ່ເນາະ. ຕອນລາຄາແສນຂ້ອຍກໍຊື້, ລົງມາຮອດ 60,000 ຂ້ອຍກໍຊື້, 80,000 90,000 ຂ້ອຍກໍຊື້, ເພາະວ່າຕົວເອງຊື້ທຸກມື້ເດ້, ເຫັນບໍ່? ແບບບໍ່ສົນລາຄາຫັ້ນນະເນາະ. ເງິນເຢັນທີ່ເຮົາບໍ່ຟ້າວວ່າຊິໃຊ້ອີ່ຫຍັງນີ້ ເອົາໄປຊື້ເນາະ. ທອງຄຳຂ້ອຍຊື້ທຸກມື້ ທຸກມື້. ທີ່ຈິງຂ້ອຍເອົາລົງສະຕໍຣີ, ທີ່ຈິງຄັນວ່າຢາກເອົາລົງສະຕໍຣີໃຫ້ທຸກຄົນເບິ່ງກໍໄດ້ເນາະ, ຂ້ອຍຊື້ທຸກມື້ເນາະ, ບໍ່ໄດ້ຫຼາຍເນາະ, ບໍ່ໄດ້ຫຼາຍເນາະ, ຊື້ຈຳນວນໜ້ອຍກ່ອນ, ຊື້ທຸກມື້ ທຸກມື້ເນາະ, ເປັນການສ້າງວິໄນໃຫ້ກັບຕົວເອງ. ອັນນີ້ກໍເປັນການກະຈາຍຄວາມສ່ຽງ ຫຼັງຈາກທີ່ເຮົາເທຣດມີກຳໄລເນາະ. ດຽວຂ້ອຍຈະໂພສລົງສະຕໍຣີໃຫ້ທຸກຄົນເບິ່ງເນາະ ວ່າຂ້ອຍຊື້ທຸກມື້ແລ້ວບໍ່ເນາະ. ທີ່ຈິງຂ້ອຍຊື້ບໍ່ໄດ້ຫຼາຍເນາະ. ອາຈານຊື້ຢູ່ໃສ? ສຳລັບບິດຄອຍຂ້ອຍຊື້ຢູ່ Binance ເນາະ. ຖ້າວ່າຫຼາຍໆແດ່ ຂ້ອຍຈະໂອນເກັບມາໄວ້ຢູ່ໃນກະເປົາ Trust Wallet ເນາະ. ຖ້າວ່າບໍ່ຫຼາຍ ເກັບຢູ່ໃນ Binance ຫັ້ນເນາະ. ແລະ ທອງຄຳຂ້ອຍຊື້ Easy Gold ເນາະ, ແອັບ Easy Gold. ແລ້ວກະທະນາຄານຄຳ, ຖ້າວ່າເຮົາມີຄຳຫຼາຍ ເຮົາເອົາໄປຝາກຫັ້ນກໍໄດ້ເນາະ. ຂ້ອຍກໍເປີດບັນຊີທະນາຄານຄຳໄວ້ແລ້ວເນາະ, LLB ເນາະ. ກະທຸກຄົນໄປສຶກສາເບິ່ງກໍໄດ້ເນາະ. ທີ່ຈິງຂ້ອຍຊື້ບໍ່ຫຼາຍເນາະ ຊື້ມື້ລະ 1 ລ້ານ 1 ລ້ານໄປ ຊື້ທຸກມື້ເນາະ 1 ລ້ານກີບ ຊື້ 1 ລ້ານ 1 ລ້ານ ບໍ່ສົນວ່າລາຄາມັນຊິເທົ່າໃດນະ ຂ້ອຍຊື້ທຸກມື້ເລີຍເນາະ. ດຽວຂ້ອຍຈະເອົາລົງສະຕໍຣີໃຫ້ທຸກຄົນເບິ່ງເນາະ. ທີ່ຈິງຊື້ທຸກມື້ບໍ່ສົນເນາະ ບໍ່ສົນເລີຍ ເຖິງລາຄາມັນຊິເທົ່າໃດກໍຢ່າເນາະ. ອັນນີ້ກໍເປັນການກະຈາຍຄວາມສ່ຽງເດີທຸກຄົນເດີເນາະ. ໃນເມື່ອເຮົາຊື້ຄຳໄວ້ເນາະ ຫຼືວ່າໄປຝາກເງິນໄວ້ ມັນກະເປັນການຫຼຸດຜ່ອນຄວາມສ່ຽງລົງເນາະ. ໂຕນີ້ນີ້ຄວາມສ່ຽງມັນບໍ່ຄ່ອຍປານໃດເນາະ ຄວາມສ່ຽງມັນກໍບໍ່ຄ່ອຍປານໃດ. ແມ່ນຢູ່ເນາະ ມັນອາດຈະລົງແດ່ຊ່ວງໄລຍະເວລາສັ້ນໆເນາະ ແຕ່ວ່າໄລຍະຍາວເນາະ ເຫັນບໍ່ ໄລຍະຍາວນີ້ແນ່ນອນເນາະ ມັນຈະຂຶ້ນ ຄືທີ່ເຮົາເຫັນ ຄຳມັນກໍຂຶ້ນສູງໃນຊ່ວງທີ່ມີວິກິດ ຊ່ວງທີ່ມີສົງຄາມເນາະ ລາຄາມັນກໍພຸ່ງຂຶ້ນແຮງເນາະ. ໂຕນີ້ກໍທຸກຄົນກໍໄປສຶກສາເບິ່ງຕື່ມເນາະ. ເປັນການກະຈາຍຄວາມສ່ຽງຄືວ່າຫັ້ນແຫຼະເນາະ. ຄືຫຸ້ນເນາະ ຂ້ອຍກໍໄປເປີດບັນຊີຫຸ້ນໃນຕອນນັ້ນນີ້ ມັນບໍ່ສາມາດຊື້ຜ່ານທະນາຄານໄດ້ເນາະ ຄືແບບເຮົາຊື້ຢູ່ໃນແອັບ BCL One ເນາະ ຊ່ວງທີ່ຂ້ອຍໄປເປີດບັນຊີຫຸ້ນຢູ່ລາວເນາະ ວ່າແລ້ວກໍເປັນຕະຫຼາດຫຼັກຊັບຫັ້ນແຫຼະເນາະ ໄປເປີດແລ້ວມັນຍັງຊື້ບໍ່ໄດ້ເນາະ ມັນຕ້ອງໄດ້ຊື້ຜ່ານນາຍໜ້າເນາະ ໃຫ້ເຂົາເຈົ້າຊື້ໃຫ້ ແລ້ວມັນໄດ້ເສຍຄ່າຄອມມິດຊັນໃຫ້ເຂົາເຈົ້າຫຼາຍເນາະ ກໍເລີຍຍັງບໍ່ທັນໄດ້ລົງທຶນເນາະ ຢູ່ໃນການຊື້ຫຸ້ນຂອງບໍລິສັດເນາະ ທີ່ຢູ່ໃນລາວ. ແຕ່ຫຼັກໆກໍມີຫຸ້ນຂອງບໍລິສັດທະນາຄານການຄ້າເນາະ BCL One ບໍ ຫຼືວ່າປ້ຳນ້ຳມັນອີ່ຫຍັງຕ່າງໆເນາະ ກໍມີຢູ່ເນາະ ຫຸ້ນຢູ່ໃນປະເທດລາວ. ໃຫ້ໄປສຶກສາເບິ່ງຕື່ມທຸກຄົນເນາະ ການລົງທຶນໃນຫຸ້ນກໍມີ ທີ່ຂ້ອຍໄດ້ເອົາລົງໄປເນາະ ຈັກບົດທີເທົ່າໃດກໍລືມລະ ມັນມີທັງຫຸ້ນ ທັງຄຣິບໂຕ ທັງຟໍເລັກ ທັງທອງຄຳເນາະ. ໂອເຄ ເປັນການກະຈາຍຄວາມສ່ຽງທຸກຄົນເນາະ. ມາ ໄປໜ້າຕໍ່ໄປ ເປັນຫຍັງຕ້ອງວາງແຜນການເງິນ? ໂຕນີ້ເປັນຄຳຖາມທີ່ດີຫຼາຍເນາະ ເປັນຫຍັງຕ້ອງວາງແຜນການເງິນ? ໂຕທີໜຶ່ງ ຫຼຸດຄວາມກົດດັນທາງອາລົມ ເຫັນບໍ່? ຫຼຸດຄວາມກົດດັນທາງອາລົມໄດ໋ທຸກຄົນເນາະ. ວ່າເລື່ອງຄວາມກົດດັນນີ້ແນ່ນອນເນາະ ສົ່ງຜົນກະທົບຕໍ່ອາລົມຂອງເຮົາເນາະ. ການເທຣດດ້ວຍເງິນທີ່ຈຳເປັນຕ້ອງໃຊ້ເນາະ ການເທຣດທີ່ເງິນທີ່ເຮົາຈຳເປັນຕ້ອງໃຊ້ນີ້ ຫຼືວ່າເງິນຮ້ອນຫັ້ນແຫຼະທຸກຄົນເນາະ. ເງິນຮ້ອນເນາະ ເງິນທີ່ເຮົາຈຳເປັນຕ້ອງໃຊ້ໃນແຕ່ລະມື້ ຢ່າງເຊັ່ນວ່າເງິນຊື້ເຂົ້າກິນບໍ ເງິນຊື້ນ້ຳ ເງິນຄ່າເຊົ່າບໍເນາະ ຄ່ານ້ຳມັນລົດອີ່ຫຍັງຕ່າງໆເນາະ ອັນນີ້ລວມເຖິງເງິນຮ້ອນເນາະ ຈະເຮັດໃຫ້ເກີດຄວາມຢ້ານ ແລະ ຄວາມເຄັ່ງຄຽດເນາະ ຄວາມເຄັ່ງຄຽດສູງ. ເມື່ອທ່ານມີການວາງແຜນການເງິນ ແລະ ມີເງິນສຳຮອງແຍກໄວ້ ທ່ານຈະສາມາດເທຣດດ້ວຍຄວາມສະຫງົບເນາະ. ຄວາມສະຫງົບນີ້ຄື ຄວາມສະຫງົບນີ້ເອງເນາະ ທີ່ຈະຊ່ວຍໃຫ້ທ່ານຕັດສິນໃຈລະບົບເນາະ ຕັດສິນໃຈຕາມລະບົບເນາະ ບໍ່ແມ່ນອາລົມ ບໍ່ເນາະ ໂຕນີ້ສຳຄັນຫຼາຍ. ໂຕທີສອງ ການປ້ອງກັນການເວົ້າທຸກຄົນເນາະ ການກັນເນາະ ປ້ອງກັນການສູນເສຍເກີນຂອບເຂດ. ການວາງແຜນການເງິນຊ່ວຍໃຫ້ທ່ານຮູ້ວ່າຄວນລົງທຶນເທົ່າໃດ. ມັນເປັນການກຳນົດຂອບເຂດວ່າຫາກເກີດເຫດການບໍ່ຄາດຝັນໃນຕະຫຼາດ, ຊີວິດສ່ວນໂຕຂອງທ່ານຈະບໍ່ພັງທະລາຍ. ການມີເງິນສຳຮອງສຸກເສີນເນາະ ແລະ ເປັນຕາໜ່າງເນາະ ຮອງຮັບທີ່ເຮັດໃຫ້ທ່ານບໍ່ຕ້ອງຖອນທຶນອອກມາໃຊ້ໃນເວລາຂາດທຶນເນາະ ສຳລັບໂຕນີ້. ໂຕທີສາມ ການສ້າງຄວາມມັ່ງຄັ່ງໃນໄລຍະຍາວ. ການເທຣດເປັນພຽງເຄື່ອງມືຫາເງິນ, ແຕ່ການວາງແຜນການເງິນຄືວິທີສ້າງຄວາມຮັ່ງມີ. ການຖອນກຳໄລຊ່ວຍໃຫ້ທ່ານໄດ້ເງິນແທ້ ແລະ ຫຼຸດຜ່ອນຄວາມສ່ຽງທີ່ຈະເອົາກຳໄລທັງໝົດໄປຄືນໃຫ້ຕະຫຼາດ. ເຫັນບໍ່ວ່າເປັນຫຍັງເຮົາຄືຕ້ອງຖອນເນາະ? ສຳລັບໂຕນີ້ ເຮົາຖອນນີ້ສະແດງວ່າເຮົາໄດ້ເງິນຈິງໆ ເຮົາໄດ້ເງິນແທ້ໆເນາະ ເຂົ້າບັນຊີ. ການກະຈາຍຄວາມສ່ຽງຊ່ວຍໃຫ້ທ່ານເອົາເງິນເນາະ ຫຼືວ່າເອົາກຳໄລຈາກການເທຣດໄປຕໍ່ຍອດໃນສິນຊັບທີ່ປອດໄພກວ່າ ເຊັ່ນ ທອງຄຳ ແລະ ພັນທະບັດ. ສຳລັບໂຕນີ້ທຸກຄົນເນາະ. ໂອເຄ ມາ ໄປໜ້າຕໍ່ໄປ. ຍັງຫຼາຍໜ້າຢູ່ເນາະ ອີກສອງສາມໜ້າ. ສະພາບແວດລ້ອມໃນການເທຣດ. ຫຶ? ຍັງຄາໃຈຢູ່ນີ້ ເປັນຫຍັງເຮົາຫຼິ້ນບັນຊີທົດລອງນະ ເປັນຫຍັງມັນຄືໄດ້ ແລ້ວບັດມາຫຼິ້ນບັນຊີແທ້ບໍ່ໄດ້? ໂອເຄ ເປັນຫຍັງເທຣດບັນຊີທົດລອງລະຄືໄດ້ ເງິນແທ້ລະເສຍ? ໜຶ່ງ ອາລົມມັນແຕກຕ່າງກັນເນາະ. ເງິນແທ້ນີ້ແນ່ນອນ ເຮົາຈະມີຄວາມກົດດັນ ເຮົາຢ້ານເສຍເນາະ. ຄວາມຄິດອີ່ຫຍັງຕ່າງໆ ຫຼາຍໆຢ່າງມັນຊິຖາໂຖມເຂົ້າມາ ເວລາທີ່ເຮົາເທຣດເງິນຈິງ. ເວລາເຮົາອອກອໍເດີເງິນຈິງນີ້ ຫ້ວຍ ໃຈມັນເຕັ້ນຕຶບໆໆເລີຍເນາະ, ເຜີໆນີ້ລືມໝົດແຜນການທີ່ວາງມາ. ແຕ່ວ່າເງິນເດໂມມັນຊິໄດ້ຊິເສຍກໍຢ່າມັນ ເຮົາກົດໄປເນາະ. ເຫັນບໍ່? ສະໝອງມັນບໍ່ໄດ້ຄິດວ່າເຮົາຊິເສຍແລ້ວມີຜົນກະທົບອີ່ຫຍັງເນາະ, ກໍເລີຍເຮັດໃຫ້ເຮົານັ້ນວິເຄາະໄດ້ດີສຳລັບເງິນເດໂມເນາະ. ແທ້ໆເນາະ ສຳລັບຕົວນີ້ເນາະ, ຖ້າວ່າເຮົາເທຣດເງິນຈິງແລ້ວ ບໍ່ຄິດວ່າຊິໄດ້ຊິເສຍ ແບບຄືກັບເທຣດເງິນເດໂມນີ້ ໂອ້ ສະບາຍ, ການວິເຄາະອີ່ຫຍັງກໍດີ, ໄປແບບຊິວໆເລີຍ ບໍ່ຢ້ານເລີຍເນາະ. ຮັບແອັດແນ່ຈານ ໂອເຄ ດຽວຈະຮັບເດີ. ຕົວນີ້ແຫຼະເນາະ ຄືຫຼັກໆແລ້ວເງິນຈິງເຮົາຈະມີຄວາມກົດດັນຫຼາຍເນາະ, ອາລົມອີ່ຫຍັງ ຫ້ວຍ ມັນກໍຕື່ນເຕັ້ນໄປຫຼາຍເດ້ເນາະ ກວ່າເຮົາເທຣດເງິນເດໂມ. ແຕ່ວ່າເງິນເດໂມເດີເນາະ ເຮົາກະເບິ່ງແບບຊັດເຈນເນາະ, ກໍຄືແບບເງິນເດໂມເຮົາເທຣດໃນກຣາຟແບບໃດ, ເປັນຫຍັງເຮົາເທຣດແລ້ວຄືວິນ, ເຮົາເກັບກຳເນາະ, ເກັບກຳຄວາມຮູ້ຈາກເງິນເດໂມ. ເງິນເດໂມນີ້ເຮົາເທຣດໃນກຣາຟແບບນີ້, ເຮົາເຂົ້າອໍເດີແບບນີ້, ເຮົາວິເຄາະແບບນີ້ ມັນຈັ່ງວິນ. ເງິນຈິງເດ້ ເຮົາເທຣດນີ້ກຣາຟມັນຄືກັນບໍ່ກັບເງິນເດໂມ? ອາລົມເຮົາເດ້ ຄືກັນບໍ່ກັບຕອນທີ່ເຮົາເທຣດເງິນເດໂມ? ເຫັນບໍ່? ມັນຈະແຕກຕ່າງອີ່ຫຍັງຫຼາຍໆຢ່າງເນາະ. ບາງເທື່ອເຮົາເທຣດເງິນເດໂມ ຖືກຊ່ວງທີ່ມັນງາມ ເຮົາກໍວິນ, ບາງເທື່ອເງິນຈິງ ຖືກຊ່ວງທີ່ມັນບໍ່ງາມ ເຮົາກໍເສຍ. ເຫັນບໍ່? ນີ້ແຫຼະສາເຫດເນາະ ຫຼັກໆ ເຮົາກໍຕ້ອງເບິ່ງພາບລວມຫຼາຍໆອັນເນາະ. ໂອເຄ ມາ ໄປໜ້າຕົວນີ້ເນາະ. ຕົວນີ້ຈະເວົ້າເຖິງສະພາບແວດລ້ອມໃນການເທຣດເນາະ, ສະພາບແວດລ້ອມໃນການເທຣດ ຕົວນີ້ກໍສຳຄັນເດີທຸກຄົນເດີເນາະ. ຕົວທີໜຶ່ງ ສະພາບແວດລ້ອມທາງກາຍະພາບເນາະ ກໍຄືຄວາມງຽບສະຫງົບ. ຄວນມີມຸມສະເພາະທີ່ບໍ່ມີສຽງລົບກວນເນາະ. ການຖືກຂັດຈັງຫວະໃນຂະນະທີ່ກຳລັງວິເຄາະກຣາຟ ອາດເຮັດໃຫ້ທ່ານເບິ່ງຂ້າມລາຍລະອຽດສຳຄັນ ຫຼື ຕັດສິນໃຈຜິດພາດ. ເຫັນບໍ່? ວ່າເລື່ອງຄວາມສະຫງົບເນາະ, ຖ້າມີອີ່ຫຍັງລົບກວນກໍບໍ່ໄດ້ເນາະ, ເສຍສະມາທິ ເຂົາວ່າ. ຄວາມສະດວກສະບາຍເນາະ, ບໍ່ວ່າຈະເປັນໂຕະ ແລະ ຕັ່ງທີ່ນັ່ງແລ້ວບໍ່ປວດຫົວ, ລວມເຖິງແສງສະຫວ່າງທີ່ພຽງພໍ ຈະຊ່ວຍໃຫ້ທ່ານມີສະມາທິໄດ້ດົນຂຶ້ນ ແລະ ບໍ່ເມື່ອຍໄວເກີນໄປ. ຕົວທີສອງຈະເວົ້າເຖິງສະພາບແວດລ້ອມທາງດ້ານອຸປະກອນ. ບາດນີ້ນີ້ອິນເຕີເນັດ, ໂອ້ ໂຕນີ້ນີ້ສຳຄັນຫຼາຍເດີເນາະ, ເນັດຊ້ານີ້ ປ້າ ຫງຸດຫງິດເລີຍທຸກຄົນເນາະ, ບໍ່ໄຫວອີ່ຫຼີເນາະ ເນັດຊ້ານີ້ເນາະ. ໄມ້ວິນ ກົດບໍ່ອອກ, ໄມ້ອອກພັດບໍ່ວິນ. ໂອ້ ອັນນີ້ແຫຼະບັນຫາທຸກຄົນເນາະ, ຍອມເລີຍ, ໄມ້ໃດທີ່ວິນນີ້ກົດບໍ່ອອກເນາະ. ອິນເຕີເນັດມັນບໍ່ໄຫວເດ້, ອິນເຕີເນັດຊ່ວງຍາມຝົນນີ້ແຮງຄັກ, ອິນເຕີເນັດຢູ່ລາວນີ້ແຮງຄັກແທ້ໃດເນາະ. ສຳລັບໂຕນີ້ ຂ້ອຍນີ້ເຈີມາຫຼາຍແລ້ວເນາະ, ແຕ່ກໍຮັບມືມັນໄດ້ລະຊ່ວງນີ້. ອິນເຕີເນັດເນາະ ຕ້ອງມີຄວາມສະຖຽນສູງເນາະ, ທ່ານຄວນມີແຜນສຳຮອງ. ແມ່ນໆ ອາຈານ ຊ່ວງນີ້ອິນເຕີເນັດໂຄດຊ້າເລີຍ. ແມ່ນໆ ຊ່ວງນີ້ອິນເຕີເນັດຊ້າແຮງເນາະ, ຊ້າແຮງຫຼາຍເນາະ. ແລ້ວກໍຄວນມີແຜນສຳຮອງ ເຊັ່ນວ່າຖ້າໄວຟາຍເພ ຕ້ອງມີຮອດສະປອດເນາະ ຈາກມືຖື ພ້ອມເຊື່ອມຕໍ່ທັນທີເນາະ, ເຫັນບໍ່? ຕົວນີ້ກໍສຳຄັນເນາະ, ເວລາທີ່ຂ້ອຍເປີດມີດຕິງເນາະ, ຂ້ອຍໃຊ້ໄວຟາຍຢູ່ໃນຫ້ອງ, ບາງເທື່ອໄຟດັບ ໄວຟາຍແບບຫຼຸດໄປເນາະ, ບາງເທື່ອແບບມັນບໍ່ແຮງ ກໍຕ້ອງໄດ້ເປີດຮອດສະປອດມືຖືເນາະ, ໂທລະສັບນີ້ ເຮົາກໍເຊື່ອມໄປຕໍ່ ເພາະວ່າເຮົາເທຣດຢູ່ໃນຄອມເດ້ເນາະ, ເຮົາກໍຕ້ອງໄດ້ເຊື່ອມໄວຟາຍແຫຼະ. ກະຕໍ່ມາເນາະ ອຸປະກອນເທຣດບາດນີ້ເນາະ, ບໍ່ວ່າຈະເປັນຄອມພິວເຕີ ຫຼືວ່າມືຖື ຕ້ອງມີແບັດເຕີຣີພຽງພໍ ແລະ ບໍ່ຄ້າງໃນຊ່ວງເວລາທີ່ຕະຫຼາດຜັນຜວນເນາະ. ໂຕນີ້ກະຄວນທີ່ຈະລົງທຶນເດ້ໃນເຄື່ອງມືເນາະ, ເຫັນບໍ່? ຄືຂ້ອຍເອງຊ່ວງແລກໆ ຂ້ອຍເທຣດນະເນາະ ໂດຍໂທລະສັບ Oppo ເນາະ ລາຄາລ້ານປາຍນີ້ແຫຼະເນາະ, ຊ່ວງແລກໆ ຊ່ວງເຂົ້າມາວົງການແລກໆເນາະ. ຕໍ່ມາເນາະ ຫາເງິນໄດ້ເນາະ ມີກຳໄລ ຫຍັບຂຶ້ນເປັນ iPhone 12 Pro Max ເນາະ ມືສອງເນາະ, ຕອນນັ້ນກະຍັງບໍ່ທັນໄດ້ ປະມານຊ່ວງ 2 ປີກ່ອນເດີ 2 ປີກ່ອນທີ່ຂ້ອຍຊື້, ຂ້ອຍກະຕັ້ງເປົ້າໄວ້ວ່າ ຊິຊື້ໂທລະສັບໜ່ວຍນີ້ມາຫາເງິນເນາະ, ອີກ 2 ປີນີ້ຂ້ອຍຈະຊື້ໜ່ວຍໜຶ່ງເລີຍເນາະ. ຫຼັງຈາກນັ້ນຂ້ອຍກະເຮັດໄດ້ເນາະ, ໃນ ນະ ປັດຈຸບັນຂ້ອຍໃຊ້ iPhone 17 Pro Max ເນາະ, ມັນກະ ໂອ້ ຍົກລະດັບຂຶ້ນມາກະ ໂອ້ ເທຣດແບັດທົນເນາະ, ໜ້າຈໍອີ່ຫຍັງມັນກະໄວ ອັນນັ້ນວ່າຊັ້ນຊະເນາະ, ທັງແມັກທັງຄອມອີ່ຫຍັງເນາະ, ກໍຖືວ່າເປັນການລົງທຶນນັ້ນແຫຼະ ເພາະວ່າເຮົາເທຣດ ເຮົາຫາເງິນໄດ້ ເຮົາກໍຍົກລະດັບເນາະ ລົງທຶນໃນເຄື່ອງມືວ່າຊັ້ນຊະ ບໍ່ໄດ້ວ່າເປັນການເສຍເງິນເນາະ. ຄັນວ່າເຮົາບໍ່ໄດ້ໃຊ້ໂທລະສັບໃນການຫາເງິນເນາະ ເຮົາອາດຈະໃຊ້ລາຄາບໍ່ແພງກໍໄດ້ເນາະ ແບບໃຊ້ທົ່ວໄປ ເຮົາໃຊ້ໂທບໍ ໃຊ້ວິດີໂອຄໍອີ່ຫຍັງເນາະ ແຕ່ວ່າຂ້ອຍນີ້ໃຊ້ຫຼາຍໆຢ່າງເນາະ ເກືອບທີ່ຈະໃຊ້ໂທລະສັບ 24 ຊົ່ວໂມງເລີຍເນາະ ໃນການເທຣດ ໃນການເຮັດຫັ້ນເຮັດນີ້ເນາະ ມັນເປັນສິ່ງສຳຄັນຫຼາຍ ຂ້ອຍກໍເລີຍລົງທຶນໄປຫຼາຍໜ້ອຍໜຶ່ງເນາະ ສຳລັບການຊື້ໂທລະສັບເນາະ. ຖ້າວ່າເຮົາໃຊ້ງານທົ່ວໄປ ໂອ້ຍ ຂ້ອຍກໍບໍ່ຊື້ແພງຂະໜາດນັ້ນເນາະ ໂຕນີ້. ໂອເຄ ກະແນ່ນອນທຸກຄົນເນາະ ສະຫຼຸບຂໍ້ສັ້ນໆກໍຄືມຸມງຽບເນາະ ມຸມງຽບເນາະ ມີສະມາທິ ບໍ່ມີຄົນລົບກວນເນາະ ເນັດເນາະ ເນັດນິ່ງເນາະ ລະບົບບໍ່ຫຼຸດເນາະ ມີແຜນສຳຮອງ ແລ້ວກະງົດໂຊຊຽວເນາະ ປິດການແຈ້ງເຕືອນ ຫຼືວ່າຕັດສິ່ງທີ່ລົບກວນອອກເນາະ. ຊ່ວງທີ່ເຮົາກຳລັງເທຣດ ກຳລັງວິເຄາະຢູ່ ເຮົາກະຕ້ອງການສະມາທິຢ່າງສູງເລີຍແຫຼະ. ກາຍພ້ອມ ກາຍພ້ອມທຸກຄົນເນາະ ກາຍກໍຕ້ອງພ້ອມແນ່ເນາະ ສະໝອງປອດໂປ່ງ ບໍ່ເມື່ອຍລ້າເນາະ ໂຕນີ້ກໍສຳຄັນ. ບາງຄົນນີ້ຕາກໍຊິຫຼັບເນາະ ອົດນອນໄປສອງສາມມື້ຍັງເຂົ້າໄປເທຣດເສີຍເນາະ ແບບນີ້ນີ້ຢ່າຫາທຳເດີທຸກຄົນເດີເນາະ ຢ່າຫາທຳ. ບາງຄົນນີ້ ໂອ້ ເມົາ ຈານ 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 ເຕີມ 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 ກຳລັງເມົາວ່າຊັ້ນເນາະ ອັນນີ້ກໍມີເດ້ເນາະ ຊ່ວງກ່ອນໆຫັ້ນແຫຼະເນາະ. ມາລະ ໂອ້ ຊ່ວງເມົາມາເດີ ກິນເບຍວ່າຊັ້ນ ຝາກເງິນເຂົ້າໄປເທຣດ ມີກຳໄລອີກບາດນີ້ ອ້າວ ຊ່ວງເມົາໄປເທຣດມີກຳໄລວ່າຊັ້ນ ຊ່ວງເມົາລະເທຣດໝານກໍມີໄດ໋ທຸກຄົນເນາະ ກໍມີເດ້. ຄັກເນາະ ຄັກເນາະ. ໂອເຄ ໂຕນີ້ກໍ ເອົ້າເນາະ ແລ້ວແຕ່ເລີຍແຫຼະ ຄັນວ່າເຮັດຈັ່ງໃດໃຫ້ມັນໄດ້ເງິນກໍເຮັດເລີຍທຸກຄົນເນາະ ຖ້າເມົາລະເທຣດບໍ່ວິນນີ້ຫຍຸ້ງເລີຍ ບໍ່ມີເງິນຈ່າຍຄ່າເບຍ ໂອ້ ເທຣດເມົາ ຫາເງິນຈ່າຍຄ່າເບຍຊີ້ເນາະ ໄປເອົາໄປເອົາມາລະເບິດເງິນກ່ອນຊີ້ ປາຕີ້ຢູ່ ເຕີມມາ all in ບອກເລີຍ ຢ່າຫາທຳທຸກຄົນເນາະ. ມາ ໂຕຕໍ່ມາເນາະ ການບັນທຶກການເທຣດເນາະທຸກຄົນເນາະ ກ່ອນທີ່ຈະເທຣດເງິນຈິງເນາະ ເຮົາກໍຕ້ອງໄດ້ບັນທຶກຄັກແນ່ເດີເນາະ. ການເຮັດ trading journal ເນາະ ບໍ່ແມ່ນພຽງແຕ່ການຈົດບັນທຶກຕົວເລກເນາະ ແຕ່ແມ່ນການເກັບກຳສະຖິຕິເນາະ ເກັບກຳສະຖິຕິ ແລະ ພຶດຕິກຳ ເພື່ອຫາຈຸດແຂງ ແລະ ຈຸດອ່ອນຂອງຕົນເອງເນາະ. ເນື້ອຫາທີ່ຄົບຖ້ວນມີດັ່ງນີ້ທຸກຄົນເນາະ ມາ ກໍຄືການບັນທຶກສະຖິຕິ ແລະ ເຫດຜົນເນາະ ຕ້ອງຈົດລາຍລະອຽດການເທຣດທຸກຄັ້ງໃຫ້ຄົບຖ້ວນ ເຊັ່ນວ່າຄູ່ເງິນເນາະ ລາຄາທີ່ເຂົ້າອອກ ຫຼືວ່າຈຸດ stop loss ຈຸດ take profit ຄືຕົວຢ່າງວ່າ ຮອບນີ້ເຮົາເທຣດກາບບິດຄອຍບໍ່ ເຮົາເທຣດທອງຄຳບໍ່ ເຮົາເທຣດອີເທີຣຽມບໍ່ເນາະ ແລະ ລາຄາທີ່ເຮົາອອກນະ ມັນເປັນຈັ່ງໃດ ມັນຢູ່ກັບຈຸດໃດເນາະ ແບບເຮົາເສຍເຮົາກໍຕ້ອງຈົດ ກຳໄລກໍຕ້ອງຈົດເນາະ ໂຕນີ້ເປັນສິ່ງທີ່ດີຫຼາຍເດີ ຖ້າວ່າໃຜເຮັດໄດ້ເນາະ. ແລ້ວກະເຫດຜົນອີກບາດນີ້ເດີທຸກຄົນເດີ ເຮົາຕ້ອງຈົດແບບເຫດຜົນຕາມເຕັກນິກວ່າ ເປັນຫຍັງເຮົາຄືເຂົ້າອໍເດີນີ້ເນາະ ເຫດຜົນມັນເປັນຈັ່ງໃດ ເຮົາວິເຄາະຈາກໂຕໃດເນາະ ເພື່ອໃຫ້ເຮົາຮູ້ແບບຊັດເຈນເດ້ເນາະ ເວລາເຮົາເສຍເຮົາກໍຈະຮູ້ວ່າ ເຮົາເສຍຍ້ອນຫຍັງ ເວລາເຮົາໄດ້ເຮົາກໍຈະໄດ້ຍ້ອນຫຍັງ ເຮົາກໍຮູ້ເດ້ເນາະ. ການມີຂໍ້ມູນເຫຼົ່ານີ້ຈະຊ່ວຍໃຫ້ທ່ານເຫັນສະຖິຕິເນາະ ທີ່ແທ້ຈິງວ່າລະບົບການເທຣດຂອງທ່ານມີອັດຕາຊະນະ win rate ເທົ່າໃດ ແລ້ວກໍຄວນປັບປຸງຈຸດໃດ ເຫັນບໍ່? ຄືທີ່ຂ້ອຍເວົ້າເນາະ ຖ້າວ່າທຸກຄົນໄດ້ເຮັດ ຝຶກເທຣດເງິນເດໂມ 100 ອໍເດີ 100 ໄມ້ນີ້ ທຸກຄົນວິນຈັກໄມ້ເນາະ ເສຍຈັກໄມ້ ມານັບເບິ່ງ ຖ້າວ່າເຮົາເສຍ 50 ວິນ 50 ເຮົາຍັງຂາດທຶນຢູ່ ເພາະວ່າເຮົາໄດ້ກຳໄລ 95 ເປີເຊັນ ແຕ່ເຮົາເສຍໄປ 100 ເປີເຊັນເນາະ. ຖ້າຊັ້ນຝຶກເທຣດເງິນເດໂມໃຫ້ມີອັດຕາຊະນະ 60 ເປີເຊັນຂຶ້ນໄປເນາະ. ຖ້າໃຜທີ່ວິນ 60 ໄມ້ ເສຍ 40 ໄມ້ແລ້ວ ໂອເຄ ສະແດງວ່າສາມາດສ້າງກຳໄລໄດ້ເນາະ ມີໂອກາດທີ່ຈະສ້າງກຳໄລໄດ້. ຖ້າຍັງເສຍຫຼາຍກວ່າໄດ້ນີ້ ຫ້ວຍ ຈຳເປັນຕ້ອງໄດ້ຝຶກຝົນຕື່ມແນ່ເນາະ. ບັນທຶກສະພາວະອາລົມເນາະ ແລະ ການທົບທວນ. ຫຼັງຈາກທີ່ເຮົາບັນທຶກແລ້ວເນາະ ອາລົມຮ້ອນເຮັດໃຫ້ເສຍ ຄວາມໂລບເຮັດໃຫ້ເສຍ ເຮົາກໍມາທົບທວນຄືນເນາະ ແບບນີ້ເຮົາຈະບໍ່ເຮັດອີກເນາະ ແບບເກົ່າໂຕນີ້ເຮັດໃຫ້ເຮົາເສຍເງິນ ເຮົາກໍຊິບໍ່ເຮັດອີກເນາະ. ໂຕນີ້ກໍເປັນສິ່ງທີ່ສຳຄັນຫຼາຍເນາະ. ຕ້ອງຈົດຄວາມຮູ້ສຶກໃນຂະນະເທຣດ ເຊັ່ນວ່າໃຈຮ້ອນ, ຢ້ານ ຫຼື ເຮັດຕາມແຜນ ເພື່ອຄວບຄຸມຈິດວິທະຍາຕົນເອງ. ທີ່ສຳຄັນຕ້ອງມີການທົບທວນລາຍອາທິດ ເພື່ອວິເຄາະຂໍ້ຜິດພາດທີ່ເກີດຂຶ້ນຊ້ຳໆ ເຊິ່ງຈະຊ່ວຍປ່ຽນຈາກການເທຣດແບບເດົາທາງ ໃຫ້ກາຍເປັນການເທຣດແບບມືອາຊີບ ທີ່ມີວິໄນ. ເຫັນບໍ່ທຸກຄົນເນາະ? ໂຕນີ້ກໍສຳຄັນໄດ໋ເນາະ. ຂ້ອຍເອງກໍທົບທວນເບິ່ງຕະຫຼອດເນາະ ທົບທວນເບິ່ງເນາະ. ທີ່ຈິງຂ້ອຍກໍມີທີມເນາະ ກໍຊ່ວຍປຶກສາກັນວ່າ ເອົາ ທິດນີ້ເທຣດໄດ້ຍ້ອນໂຕນີ້ເນາະ ທິດນີ້ເທຣດເສຍຍ້ອນໂຕນີ້ເນາະ. ວ່າເລື່ອງອາລົມຄວາມຮູ້ສຶກກໍ ມັນກໍຊິປະມານນີ້ເນາະ. ເຮົາມີທີມມີຫຍັງຄອຍປຶກສາຕະຫຼອດເນາະ ກໍແກ້ໄຂເນາະ ພັດທະນາຕົວເອງໄດ້ໄວຂຶ້ນເນາະ. ໂອເຄ ໄປໜ້າຕໍ່ໄປ ປຶບ ມາ ການສ້າງແຜນສຳຮອງເດີ ບາດນີ້ເດີທຸກຄົນເດີ ການສ້າງແຜນສຳຮອງ ການສຳຮອງ ການເຊື່ອມຕໍ່ເນາະ ຫຼືວ່າພະລັງງານ ໂຕນີ້ ຢ່າງເຊັ່ນວ່າອິນເຕີເນັດ 4G 5G ໂຕນີ້ເຮົາກໍສຳຮອງໄວ້ເນາະ ເພື່ອພ້ອມປ່ຽນໃຊ້ທັນທີຫາກ Wi-Fi ມີບັນຫາ ຫຼື ຄວນມີອຸປະກອນສຳຮອງເນາະ ຢ່າງເຊັ່ນວ່າ Power Bank ເນາະ ຫຼືວ່າ UPS ເພື່ອປ້ອງກັນໄຟຟ້າດັບ ໃນຂະນະທີ່ກຳລັງເປີດອໍເດີຄ້າງໄວ້. ເຫັນບໍ່ເນາະ? ການກຽມອຸປະກອນການເທຣດສຳຮອງໄວ້ເນາະ ຄວນຕິດຕັ້ງແອັບເນາະ ການເທຣດເນາະ ໂຕນີ້ແມ່ນເທຣດ Forex ເນາະ MT4 MT5 ແນວນີ້ເນາະ ຂ້ອຍກໍໄດ້ສຶກສາຢູ່ເນາະ ສຳລັບ Forex ລົງມືຖືໄວ້ເນາະ ຫຼືວ່າເຂົ້າລະບົບໄວ້ ເພື່ອສາມາດເຂົ້າໄປຈັດການເນາະ ປິດອໍເດີທັນທ່ວງທີ ກ່ອນທີ່ວ່າຄອມພິວເຕີຈະຄ້າງ ຫຼືວ່າເພພັງ. ຕົວຕໍ່ມາ ການກຳນົດຂີດຈຳກັດເນາະ ການຂາດທຶນສຸກເສີນເນາະ ຕ້ອງມີກົດຢຸດເທຣດ ຕ້ອງມີກົດຢຸດເທຣດເດີທຸກຄົນເນາະ ທີ່ຊັດເຈນ. ຖ້າຫາກຂາດທຶນເກີນ 5% ຂອງພອດໃນມື້ນັ້ນ ຕ້ອງປິດໜ້າຈໍທັນທີ ເພື່ອປ້ອງກັນການໃຊ້ອາລົມເອົາຄືນ ເຊິ່ງຈະນຳໄປສູ່ການພອດແຕກ. ໂຕຕໍ່ມາ ການຮັບມືກັບສະພາວະຄວາມຜັນຜວນ. ໃນຊ່ວງທີ່ມີຂ່າວໃຫຍ່ນອກຕາລາງ ຫຼືວ່າກາບແລ່ນຜິດປົກກະຕິ ຈົນລະບົບວິເຄາະບໍ່ໄດ້, ແຜນສຳຮອງທີ່ດີທີ່ສຸດກໍຄືການຢຸດເບິ່ງ ຫຼື ບໍ່ຝືນເຂົ້າໄປຕະຫຼາດ ເພື່ອຮັກສາເງິນທຶນໄວ້ລໍຖ້າໂອກາດທີ່ຊັດເຈນກວ່າເນາະ. ສຳລັບໂຕນີ້ທຸກຄົນເນາະ ມາ ເອີ້ນວ່າເປັນສະຫຼຸບແລ້ວເນາະ ບົດທີ 10 ແລ້ວທຸກຄົນເນາະ. ພໍດີເວລາກໍພໍດີເລີຍເນາະ ຮອດ 9 ໂມງແລ້ວເນາະ ກໍຖືວ່າມາສະຫຼຸບເນາະ 9 ໂມງປາຍໜ້ອຍໜຶ່ງ. ນີ້ກໍອະທິບາຍຍາວແດ່ໜ້ອຍໜຶ່ງທຸກຄົນເນາະ ຍາວແດ່ໜ້ອຍໜຶ່ງ ແຕ່ບໍ່ຮູ້ວ່າທຸກຄົນເຂົ້າໃຈບໍ່ ຂ້ອຍອະທິບາຍໄປເນາະ. ບາງຄົນຍັງງົງນີ້ ໂອ້ຍ ບໍ່ໄດ້ເດ້ທຸກຄົນເນາະ. ສະຫຼຸບລວມບົດທີ 10 ສິ່ງທີ່ຕ້ອງຮູ້ກ່ອນເທຣດເງິນຈິງ. ຕົວທີໜຶ່ງ ການເລືອກໂບຣກເກີທີ່ເຊື່ອຖືໄດ້ເນາະ, ສອງ ຄວາມຮູ້ດ້ານພາສີ, ສາມ ການວາງແຜນການເງິນແບບຮອບດ້ານເນາະ, ສີ່ ມາການຈັດການຈິດຕະວິທະຍາ ແລະ ກະສະພາບແວດລ້ອມ, ຫ້າ ມາການບັນທຶກການເທຣດເນາະ, ຫົກ ການສ້າງແຜນສຳຮອງເນາະ. ສຳລັບຕົວນີ້ທຸກຄົນເນາະ ອັນນີ້ເປັນສະຫຼຸບຫົວຂໍ້ສັ້ນໆເນາະ. Thank you for your attention ທຸກຄົນເນາະ. ຄວາມຮູ້ເຕັກນິກຊ່ວຍໃຫ້ຫາເງິນໄດ້, ແຕ່ຄວາມຮູ້ໃນບົດທີ 10 ນີ້ຈະຊ່ວຍໃຫ້ທ່ານຮັກສາເງິນໄດ້ ແລະ ເຕີບໂຕໃນອາຊີບນັກເທຣດຢ່າງຢັ້ງຢືນ. ໂອເຄທຸກຄົນເນາະ ຈົບໄປສອງບົດ. ເປັນຈັ່ງໃດ ລອງຄອມເມັນກັນມາເບິ່ງ ຫຼືວ່າມີຕົວໃດຍັງບໍ່ເຂົ້າໃຈບໍ່ ຫຼືວ່າຈັ່ງໃດ. ຢ່າລືມເຮັດ ຢ່າລືມຮັບ ໂອເຄ ບໍ່ລືມ ບໍ່ລືມ ບໍ່ລືມ. ເຂົ້າໃຈແລ້ວ.